ບໍ່ມີແນວມາຝາກມາຕ້ອນເດີເຮີ້ຍ ຂຶ້ນເຮືອນໃໝ່ກໍໄດ້ ຜັກກາດກັບໝາກກອກ. ອັນນີ້ບໍ່ຕູ້ເຢັນນະ ຕູ້ເຢັນ. ໂອ້ໂຫ ນີ້ໄດ້ກິນ ຕູ້ເຢັນຂຶ້ນ ໂອ້ຍ ເຢັນເຄື່ອນທີ່ໄດ້ ເນາະ ເຄື່ອນທີ່ ໄປແລ້ວກໍເນາະ ດອກໄຟກໍດອກດຽວນີ້. ໂດຍ ເມຍແລ້ວລາວວ່າ ປະກອບສ່ວນເດີເຮີ້ຍເດີ. ໂອ້ຍ ຂອບຄຸນຂອບໃຈຫຼາຍໆ ໂດຍ ໂດຍ. ນີ້ແຫຼະນີ້. ໂອ້ ໂທດ ໂທດ ໂທດ. ມີຫຍັງ ເອົ້າ ມີຂອງໃຊ້ເດ້ນີ້. ໂດຍ ນີ້ມັນວ່າມີໄຟມີຫຍັງ. ປະກອບສ່ວນ. ອໍ ປະກອບສ່ວນ. ຂ້ອຍນຶກວ່າ ເບິ່ງເຈົ້າຂອງນີ້ ເບິ່ງພີ່ນ້ອງເອີຍ ເບິ່ງເຮືອໝູ່ຫາເອົາ ອີກແລ້ວຂ້ອຍນະ ໂດຍ ນອນຢູ່ນີ້ກະໄດ້ຢູ່ ບໍ່ຖຽງກະໄດ້ຢູ່. ໂດຍ ບໍ່ ອັນນີ້ນະ ເຈົ້າຊິຊື້ບໍ່? ນີ້ ຫ້ອງນ້ຳກັບຊະໂຄກສອງອັນ ທັງແບບສະໄໝໃໝ່ ແລະ ສະໄໝເກົ່າ. ໂດຍ ນີ້ນະ ຂ້ອຍຊື້ມາ. ອັນນີ້ບໍ່ສາກນະ ເຈົ້າວ່າ ນີ້ເດ້ ນີ້ສາກ ສາກ ມາເຖິງຂັ້ນນີ້ແລ້ວເຮີ້ຍ ທີມງານເຮົາເນາະ. ເອົາ ມັນດີເດ້ ດີເດ້ ມັນ ຫຼາຍປີໄດ້ຂີ່ເຂົ້າມາກິນແຕ່ບ້ານນີ້. ແມ່ນ ຄືຢູ່ໄດ້ ຄືໃຫ້ພີ່ນ້ອງຄິດພາບເບິ່ງເດີ ຄິດພາບເບິ່ງ ສົມມຸດວ່າເງິນເດືອນແຕ່ກ່ອນນະ ຖ້າເຮົານີ້ໄດ້ຈາກ 100% ຫຼຸດລົງມາ ບໍ່ແມ່ນເຄິ່ງໜຶ່ງໄດ໋ ເຫຼືອ 30% ຕອນນີ້ ເຫຼືອ 25 ຊ້ຳ 25 ຊ້ຳ ເຮົາຕີສູງໄປຊະ. ຕົກຫຼາຍ ຫຼັງຈາກທີ່ເຮົາເຄີຍໄດ້ແຕ່ກ່ອນ ໄດ້ເປັນຮ້ອຍຊະ 100% ເນາະ ແມ່ນ 100% ນີ້ຫຼຸດລົງມາ ຫຼຸດລົງມາເຫຼືອ 25. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ທັກທາຍສະບາຍດີຕອນຄ່ອຍຄ່ຳລົງແລງ ກໍບໍ່ແລງປານໃດດອກ ເດິກເຕີບແລ້ວໄດ໋ ພີ່ນ້ອງເອີຍ. ຕອນນີ້ກໍເວລາກໍ 9 ໂມງ 9 ໂມງ 25 ນາທີ ຫຼືວ່າ 3 ທຸ່ມ 25 ນາທີ ກໍເດິກເຕີບແລ້ວ. ເຮົາກິນເຂົ້າແລງອີ່ມແລ້ວພີ່ນ້ອງເອີຍ ແຕ່ບໍ່ໄດ້ຖ່າຍຄລິບຕອນທີ່ເຮົາກິນເຂົ້າ ພໍດີບໍ່ຕຽງເມືອຫ້ອງລະ ເມືອນອນຫ້ອງ ຕົນອາບນ້ຳ ແລ້ວກະໃສ່ສົ້ງກະສັ້ນ ຕຽມຊິນອນລະ ທັງບ່າວບຸນ ທັງລຸງເຮີມໂທວ່າໃຫ້ມາກິນເຂົ້ານຳກັນ ເພິ່ນໄດ້ໜູມາແກງມື້ນີ້ພີ່ນ້ອງເອີຍເນາະ. ເພິ່ນຮູ້ວ່າບໍ່ຕຽງມັກແກງໜູ ກໍເລີຍໂທມາກິນນຳກັນ ກິນອີ່ມຮຽບຮ້ອຍແລ້ວ ທັງບ່າວລີ ແລ້ວກໍທັງເກືອບຄົບນະ ທີມງານບ່າວຈັນ ແລ້ວກໍທັງບ່າວຊຽງ ພໍດີເພິ່ນມາເຊົ່າພີ່ນ້ອງເອີຍ ເຮືອນເປັນຫຼັງເລີຍ ເດືອນໜຶ່ງ 2 ລ້ານກີບວ່າຊັ້ນ ປະມານ 3,000 ບາດ ເຮືອນເບິດຫຼັງເລີຍເນາະ ຢູ່ເມືອງເຊໂປນ ເພາະວ່າທັງລຸງເຮີມ ທັງບ່າວບຸນນີ້ ທັງບ່າວຈັນນີ້ມາເຊໂປນຕະຫຼອດ ແລະໄປເຊົ່າຫ້ອງພັກລາຍວັນນະ ມັນບໍ່ໄຫວໄດ໋ພີ່ນ້ອງເອີຍ ຄືນລະ 200,000 300,000 ເດືອນໜຶ່ງກໍຈະເປັນ 10 ລ້ານເນາະ ເປັນໝື່ນກວ່າບາດຈັ່ງຊີ້ນະ ແຕ່ວ່າເຊົ່ານີ້ 3,000 ບາດ ຢູ່ໄດ້ຫຼາຍຄົນ ກໍເລີຍເຊົ່າເປັນເຮືອນ ເປັນລາຍເດືອນ ແລ້ວກໍເລີຍອັນນ່າ ພາກັນມາຕຸ້ມມາໂຮມຢູ່ນີ້ ກິນເຂົ້າກິນນ້ຳຢູ່ນີ້ນະ. ດຽວບ່າວຕຽງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າບ້ານມັນເປັນແບບໃດຈັ່ງໃດ ແຕ່ພາບກໍຈະມືດແດ່ເດີພີ່ນ້ອງເດີ ກາງຄ່ຳກາງຄືນເນາະ ກໍຊິມືດຫູມືດຕາແດ່ຈັກໜ່ອຍ. ດຽວບ່າວຕຽງເອົາຢາໄປກິນກ່ອນ. ນີ້ກໍໄປຫາໝໍ ຫາໝໍມາແລ້ວກໍ ກໍເລີຍເອົາຢາໄປກິນກ່ອນ. ພໍດີໄດ້ໝາກກົງໝາກກອກ ພີ່ນ້ອງເຫັນເນາະ. ເອົາໝາກໝູ່ໄປຝາກເພິ່ນກ່ອນ ພີ່ນ້ອງເນາະ. ມາເບິ່ງນຳກັນ. ນີ້ແຫຼະພີ່ນ້ອງເອີຍເນາະ ເຮືອນກໍໃຫຍ່ເດ້ພີ່ນ້ອງເອີຍ ເຮືອນດິນນະ ຫຼັງບັກໃຫຍ່ ເນາະ 2 ລ້ານ ເດືອນລະ 3,000 ບາດ ກໍໂອເຄຢູ່ພີ່ນ້ອງເອີຍ. ໄປ ດຽວຂຶ້ນໄປຖາມທີ່ໄປທີ່ມາຂອງເພິ່ນເປັນແນວໃດພີ່ນ້ອງເອີຍ. ໂອ້ຍ ມືດປີ້ແທ້ ເຮືອນໃໝ່ນີ້ກໍໄດ້ເນາະ. ພີ່ນ້ອງເອີຍ ເຫັນແຕ່ໃນຄລິບແຊວຊະຢູ່ ທັງນ້ອງໆເພິ່ນມາທຳຄວາມສະອາດໃຫ້. ກໍບໍ່ຮູ້ວ່າ ປາດໂທ້ ພີ່ນ້ອງເອີຍ ເນາະ. ສະບາຍດີເດີ ບໍ່ມີແນວມາຝາກມາຕ້ອນເດີເຮີ້ຍ ຂຶ້ນເຮືອນໃໝ່ກໍໄດ້. ໂດຍ. ຜັກກາດກັບໝາກກອກ ເອົາໄວ້ຕຳແຈ່ວ ມື້ນີ້ຕຳໄວ້ໃຫ້. ຮະ? ທີ່ຕຳ ໂອ້ຍ ຍ່າງເອົາໃຫ້ ລວກຜັກຫັ້ນ. ຈັກຕົວຊິລຳບາກກວ່າເກົ່າຈັກເນາະ. ກໍບໍ່ລຳບາກແລ້ວ ກັບຄົນມັກເຮັດກິນຢູ່ແລ້ວ. ໂຍ ຢ້ານວ່າໄປເຊົ່າຫ້ອງນອນໂລດ ແລ້ວໄປແລ້ວ ມັນເວົ້າວ່າບໍ່ມີເຄື່ອງ ແລ້ວກໍແລ້ວ ນີ້ເປັນບ້ານເລີຍບາດນີ້. ໝູ່ມາຊົມມາແຊວກໍເຫັນມ່ວນແລ້ວ. ແກງໜູ ແກງໜູ. ກິນແລ້ວພີ່ນ້ອງເອີຍ ແຕ່ຕອນກິນນະບໍ່ໄດ້ຖ່າຍ ກໍເລີຍແບບ ກໍເລີຍຢາກຖາມທີ່ໄປທີ່ມາໜ້ອຍໜຶ່ງນະ ມີແຕ່ຫາມຸມແລ້ວກໍຕັ້ງໄວ້ກໍໄດ້ນ້ອງມິ. ສາຍເປັນແນວໃດມາແນວໃດ ຄືວ່າໄດ້ຢູ່ພີ້ເນາະ? ຮະ? ເອົາຂອງເຊື່ອມາເດ້ ມາເບິ່ງໃນຄລິບວ່າບຸນຍັງນີ້ວ່າ ເອົາວ່າ ມາຢູ່ພີ້ຄືຫຼັກໆເລີຍ ຕຽງມາ ເຮົາເຊົ່າຫ້ອງເປັນ ດຽວເດີ ອັນລຸງ ເປັນມື້ບັດ ສົມມຸດວ່າມາເດືອນໜຶ່ງມາ 15 ມື້ນີ້ ເຈົ້າກໍໂດນໄປ 3 ລ້ານເລີຍ. ເຂົ້າໃຈ ເຂົ້າໃຈຕົວນີ້ເນາະ. ບັດທີນີ້ບັດ ແຕ່ລະມື້ເຮົາຕ້ອງມາກັງວົນຈ່າຍຄ່າຫ້ອງອີກ ແລ້ວກໍກັງວົນ ຈັກຫ້ອງເຕັມ ຫ້ອງມີໝ່ອງນອນບໍ່ ອີ່ຫຍັງຊີ້ນະ. ເອົ້າ ມື້ນີ້ຂ້ອຍຂຶ້ນມານີ້ກໍໃຫຍ່ສາມສີ່ຫ້ອງແຫຼະ. ໂດຍ. ເພາະວ່າລາງເທື່ອບັດເຕັມ ລາງເທື່ອເຮົາຈັ່ງວ່າບັດນອນຢູ່ດີໆ ບັດຖືກເພິ່ນໄລ່ ໄລ່ແລ້ວເຂົາຈອງໄວ້ກ່ອນແຫຼະ. ໂດຍ. ເຮົາກໍໄດ້ອອກອີກນະ. ໂດຍ. ໂອ້ຍ ເມື່ອຍ ເພິ່ນຈອງໄວ້ ເພິ່ນຈອງໄວ້ແລ້ວ ແບບມາເປັນຄະນະ ແບບເຕັມເບິດແລ້ວ. ເຕັມນະ ເຕັມຫ້ອງເຕັມເບິດຢູ່ແລ້ວ. ຕໍ່ກໍບໍ່ໄດ້ເນາະ. ແມ່ນ ຄືມື້ຂ້ອຍວ່າຈະລົງ ຂ້ອຍລົງໃຕ້ນັ້ນກໍກັບຂຶ້ນມາໃໝ່ນັ້ນກໍເຕັມອີກຮະ. ທາງອັນນ່າເພິ່ນມາອີ່ຫຍັງ ເພິ່ນມາເລືອກຕັ້ງເລືອກຫຍັງ ທາງເພິ່ນມາ ກໍເຕັມເລື້ອຍຢູ່ ປະມານນັ້ນ. ຂໍອະນຸຍາດໃສ່ສົ້ງກະສັ້ນເດີພີ່ນ້ອງເອີຍ ມື້ນີ້ ເພາະວ່າອາບນ້ຳອາບໃນແຫຼະ. ໂດຍ. ທັງລຸງເພິ່ນກັບບ່າວບຸນເນາະ ເຫັນວ່າບ່າວຕຽງມັກກິນແກງໜູນະ ກໍເລີຍໂທມາໃຫ້ມາກິນແກງໜູພີ່ນ້ອງເອີຍ ກໍແຊບອີ່ຫຼີເນາະ. ແຕ່ວ່າ ເຮັດຍາມໃດກໍບໍ່ເຄີຍປ່ຽນເນາະ ລົດຊາດຍອມຮັບເລີຍ. ອັນນີ້ຂ້ອຍວ່າຜັກມັນເປື່ອຍແດ່ ຜັກມັນຈະເປື່ອຍ ນະ ຄັກອີ່ຫຼີພີ່ນ້ອງເອີຍ. ລາວວ່າໃຫ້ຜັກເປື່ອຍ ແຕ່ ບ່າວເຜິ້ງເອົາມີດມາເດີ ບ່າວເຜິ້ງເດີ ແກ້ເຜັດ. ມີຢູ່ ແຕ່ວ່າບໍ່ມີມີດທີ່ຜັກໜູເລີຍເດ້. ຊື້ມາຢູ່. ຂ້ອຍເຫັນເຈົ້າຖືໝູມາ ຂ້ອຍກໍຢາກ ໂອ້ ເອົາ ໃຊ່ແລ້ວ ຍ່າງໄປເອົາກ່ອນເນາະ. ມັນເຜັດນະ. ອັນນັ້ນ ອັນບອກຫຍັງຕິ ມັນເປັນ ໂອ້ ເຂົາເຈົ້າໃຫ້ມັນນັ້ນເດ້. ອໍ ບໍ່ໄດ້ນະ. ເອົາໃຫ້ມື້ພາງູເດ້. ຂ້ອຍບໍ່ໄດ້ໃຫ້. ດຽວ ສະຕັອບ ພໍລະ ພໍລະ ເອົາ ດຽວມັນຊິຂາດຕອນພີ່ນ້ອງເນາະ ຈັ່ງເວົ້າກັນ ຖຽງກັນມີດຄົນດຽວ. ອັນຕໍ່ກ່ອນເນາະ ອັນໃຜມາແນະນຳຈັ່ງໃດລຸງນີ້ ຄືເຈົ້າຄືຮູ້ນີ້? ອັນນີ້ນະຄືລຸງປຶກສາກັບເມຍຢູ່ບ້ານແຫຼະ ກັບແມ່ນ້ອງເນເນ່ນະ ວ່າຂຶ້ນໄປເຊໂປນ ຈະໄດ້ຂຶ້ນໄປເລື້ອຍຢູ່ແລ້ວ. ໂດຍ. ຄັນວ່າຫາຫ້ອງເຊົ່າຫ້ອງພັກ ເປັນບ້ານເປັນຫຼັງ ເຈົ້າວ່າໄຄກວ່າໄປຈັກ ລຸງຄິດວ່ານະ. ໂດຍ. ແລ້ວກໍເລີຍໂທມາຫາເອື້ອຍອາລົມດີ. ເອື້ອຍອາລົມດີ ເຮົານີ້ແຫຼະ. ເອື້ອຍອາລົມດີນີ້. ໂດຍ. ເອື້ອຍລາວກໍເລີຍວ່າ ຖາມວ່າເອື້ອຍແຖວບ້ານດົງມີບ້ານໃຫ້ເຊົ່າຢູ່ບໍ່ເປັນຫຼັງວ່າ. ເອື້ອຍລາວກໍເລີຍ ດຽວຊິຖາມໃຫ້ ຖາມໃຫ້ ກໍເລີຍເອື້ອຍລາວແນະນຳມາເຮືອນຫຼັງນີ້ ມາເບິ່ງແລ້ວກະ ໂອ້ຍ ຕອນແລກມັນກໍບໍ່ໄດ້ສະອາດແບບນີ້ເດ້ ບໍ່ຕຽງເອີຍ. ເນາະ ໂທ້ ເວົ້າງ່າຍເປັນເຮືອນຮ້າງເນາະ. ກໍ ປະມານນັ້ນ. ຄົນມາຢູ່ປະມານ 6-7 ເດືອນໄດ້ແລ້ວວ່າ. ແຕ່ເຂົາມາຢູ່ເຂົາບໍ່ໄດ້ທຳຄວາມສະອາດໃນເທິງໆຫັ້ນເດ້. ແລ້ວເຂົາມາຢູ່ ເຂົາມາຢູ່ເລີຍ. ບັດນີ້ເຈົ້າຂອງເພິ່ນໄປໃສ? ເຈົ້າຂອງລາວນະມີເຮືອນສາມຫຼັງ. ໂອ້ ເຮືອນສາມຫຼັງນີ້ຄືເຮືອນເຄົ້າລາວ ຕັ້ງແຕ່ລາວຢູ່ກັບພໍ່ກັບແມ່ລາວແຫຼະ ບັດນີ້ແຫຼະ ລາວໄປປຸກຢູ່ຂ້າງໆເຮືອນເອື້ອຍອາລົມດີຫັ້ນຫຼັງໜຶ່ງ ແລ້ວກໍຢູ່ທາງເດີ່ນນັ້ນພຸ້ນຫຼັງໜຶ່ງ ແລ້ວພໍ່ແມ່ລາວເຖົ້າແລ້ວ ກໍເລີຍໃຫ້ພໍ່ແມ່ລາວອອກຈາກຫຼັງນີ້ໄປຢູ່ພຸ້ນ ນຳກັນກັບລາວຢູ່ພຸ້ນຫັ້ນນະ. ແລ້ວລາຄາໄດ້ເທົ່າໃດ? ລາຄາກໍ 2 ລ້ານ. 2 ລ້ານກີບ. ໂດຍ ເດືອນໜຶ່ງ. ໂອ້ 3,000 ບາດເລີຍ. ໂດຍ. ກໍທຳມະດາເດ້ເນາະ ເຮີ້ຍເນາະ. ໂດຍ ກໍ ຄ່ານ້ຳຄ່າໄຟນະ ຄ່ານ້ຳຄ່າໄຟຕ່າງຫາກ. ມັນ 3,500 ໄປ. ໂດຍ. ລວມຄ່ານ້ຳຄ່າໄຟນີ້ເຮົາຈ່າຍເອງອີກເນາະ. ແມ່ນໆໆ. ອັນນີ້ແຫຼະ ກໍສາເຫດຕົງທີ່ແບບວ່າມາເຊົ່າຢູ່ເປັນຫຼັງນີ້ ກໍຄືໜຶ່ງມາກໍຫຼັກໆເລີຍກໍຄືເງິນເຮົານີ້ແຫຼະ ປະຢັດຄ່າໃຊ້ຈ່າຍເນາະ. ຄ່າໃຊ້ຈ່າຍເຮົາມັນສູງເລີຍ. ຄືຮູ້ແຫຼະ ທຸກມື້ນີ້ ຄັນເອົາມາຕະຫຼອດໆນີ້ ຄືວ່າຊຽງນີ້ໄລ່ມາເລີຍ ຕີນີ້ຂີ້ໆ ເດືອນໜຶ່ງເທົ່າໃດວ່າຊຽງ? ຂ້ອຍຕິດໜີ້ຍັງບໍ່ໄດ້ເມືອໄລ່ທີ່ 2 ລ້ານປາຍ. ມາຕົກຢູ່ປະມານ 2 ລ້ານ 6 ເນາະ. ຈັກມື້ໄດ້? ສອງເດ້. ອ້າວ ເລີ່ມຕັ້ງແຕ່ວັນທີ 30 2 ອາທິດແລ້ວບໍ່? ມື້ນີ້ວັນທີ 11 2 ອາທິດແລ້ວ ກໍ 2 ລ້ານປາຍ. 2 ລ້ານ 4 ໄດ້ເດືອນໜຶ່ງນະ. ອັນນີ້ ໄດ້ເດືອນໜຶ່ງເລີຍ. ໂດຍ. ຄື ພໍດີເດ້ ມີເສົາ ເລີຍວ່າເສົາເປັນຫຼັກ ທີ່ຜ່ານມາກໍຖາມດຽວ ບໍ່ ເຮົາຄວາມຄິດຂອງເຮົານະ ຄິດວ່າມັນຊິບໍ່ມີເນາະ. ໂດຍ. ຄິດວ່າມັນຊິບໍ່ມີໃຫ້ເຮົາເຊົ່າຫັ້ນນະ. ມັນຊິບໍ່ມີແບບນີ້. ແມ່ນ ຄວາມໝາຍຄືຖ້າເຊົ່າເປັນເດືອນກໍເດືອນ ແຕ່ວ່າຕ້ອງເຊົ່າແບບບ້ານພັກຫ້ອງແຖວ. ໂດຍ ໂດຍ. ປະມານນັ້ນ ຄວາມຄິດຂອງຂ້ອຍນະ. ໄປເຫັນມັນ ເອົ້າ ມາແຕ່ໃສ ເຂົາວ່າມັນຄືມີໃຫ້ເຊົ່ານະ ປະມານນັ້ນ. ຂ້ອຍກໍຄິດ ເຮົາບໍ່ໄຫວເດ້ ບໍ່ຕຽງມາແຫຼະ ມັນບໍ່ໄຫວຄ່າຫ້ອງແຕ່ລະມື້ ແຕ່ລະມື້ ແຕ່ລະມື້ນະ ມັນບໍ່ໄຫວແຫຼະ. ກໍເລີຍວ່າຢາກຊອກຫາເຮືອນເປັນຫຼັງເອົາ ແຕ່ກໍເປັນອັນວ່າ ຕອນແລກວ່າຢາກໄດ້ເປັນຫ້ອງແຖວຫັ້ນແຫຼະ ແຕ່ຫ້ອງແຖວມັນບໍ່ມີແລ້ວວ່າ. ກໍເປັນຫຼັງກໍມີຢູ່ ແຕ່ວ່າມີກໍດຽວຊິຄຸຍລາຄາໃຫ້ ລາຄາ 2 ລ້ານ. ຕອນແລກກໍຄັນບໍ່ມີໝູ່ຢູ່ກໍວ່າຊິຢູ່ຜູ້ດຽວ ກໍຄິດຢູ່ແລ້ວວ່າໝູ່ຈັ່ງໃດກໍມາຫຼິ້ນມາແອ່ນນຳຢູ່ແລ້ວນະ ຄິດວ່າ ແລ້ວກໍ ຕິແຕ່ບໍ່ມີໝ່ອງໃຫ້ນັ່ງດອກນະ. ຄັກຢູ່ເດ້ເນາະ ມາແບບນີ້ກໍເປັນສ່ວນຕົວ ບໍ່ ກໍບໍ່ວ່າໃຜກໍ ມັນອະນາຄົດມັນບໍ່ມີບໍ່ຫຍັງ ມັນລ່ອຍລໍໄປກໍຊິ ໂດຍ ຊົນກັນນີ້ແຫຼະເນາະ. ຕົວນັ້ນແຫຼະ ຂ້ອຍວ່າຕົວນັ້ນແຫຼະສຳຄັນ ຍັງເວົ້າຢູ່. ນີ້ກໍນອນໄດ້ຫັ້ນ. ນັ້ນແຫຼະ ຍັງເວົ້າຢູ່ ຊວນບ່າວບຸນສະຫຼອນມາຢູ່ນຳຢູ່ ໄດ້ຊະ. ບອກວ່າຫາໄມ້ສີ່ແປດມາອັດກັ້ນ ແລ້ວກໍເຮັດຫ້ອງໜຶ່ງວ່າ ຄັນວ່າຢາກກັ້ນນະນະ. ຈັ່ງໃດເຮົາກໍຂຶ້ນມາປະຈຳຢູ່ພີ້ຢູ່ແລ້ວນະ. ແມ່ນ ແມ່ນ. ງານເຮົາກໍທາງນີ້ກໍຊິມີເລື້ອຍໆຢູ່ພຸ້ນແຫຼະ ເວົ້າງ່າຍຊະ. ບໍ່ ແຕ່ວ່າເຮົາຂຶ້ນມາຈັກເດືອນໜຶ່ງ ຖ້າຂຶ້ນມາຈັກ 10 ປາຍມື້ເນາະ. ແມ່ນ. ແຕ່ວ່າເຮົາເຊົ່າໄວ້ມັນກໍຄຸ້ມແຫຼະ. ຄຸ້ມແລ້ວ ຄຸ້ມ. ສົມມຸດວ່າຢູ່ສອງຄົນນີ້ກໍຄົນລະລ້ານປາຍ ລ້ານປາຍມັນກໍໂອເຄຢູ່. ບັດນີ້ຢູ່ກັບໃຜແດ່ຕອນນີ້? ກັບ ສອງຄົນຕອນນີ້. ອັນເຈົ້າບໍ່? ໂດຍ. ອໍ ເປັນຫຼັກເລີຍ ບ່າວບຸນກັບລຸງເຮີມ. ໂດຍ. ຢູ່ສອງຄົນ. ຖ້າໃຜຢາກມາຢູ່ກໍມາໄດ້ ຍັງວ່າຍັງຊວນຢູ່ ຊວນອາຈານລາວ ຊວນໃຜກໍໄດ້ນະ ໃນທີມງານ. ເອົາເນາະ ໂອເຄ. ໂດຍ. ມາກໍມານີ້ແຫຼະ ມາກັ້ນເອົາຫ້ອງນີ້ກໍໄດ້. ຄັນວ່າຫ້ອງນັ້ນ ຄັນວ່າຍັງມີຄົນຢູ່ກໍ ຄັນໝູ່ຊິລົງໃຊ້ຫ້ອງນ້ຳຢູ່ຂ້າງລ່າງກໍຢູ່ໄດ້ນະ. ອັນນັ້ນມັນກໍເປັນຫ້ອງຄືກັນ ມັນມີປະຕູປິດ ແຕ່ວ່າ ຫ້ອງນ້ຳໃນໂຕ ຫ້ອງນ້ຳໃນໂຕຕົວນັ້ນນະ. ໃຄຢູ່ ເຂົາເພິ່ນມີບ້ານຫຼາຍຫຼັງເນາະ. ໂດຍ. ຄັ້ງແລກຄິດວ່າແບບເຂົາໄປທາງອື່ນ ແລ້ວຢ້ານວ່າເຮົາມາເຊົ່າ ບັດເຂົາມາແລ້ວເຂົາຊິມາຢູ່ຊີ້ນະ. ບ້ານນີ້ນະ ເຊົ່າຫຼາຍເທີນເລີຍໄດ໋. ຕະກີ້ລະເບີດ ລະເບີດ ລະເບີດ ແລ້ວກໍ ເກັບກູ້ລະເບີດ ແລ້ວກໍລົດຫຼຸດ ລາວວ່າ ລົດຫຼຸດ. ພວກລົດຫຼຸດນະ ມາ ເຂົາມາເຊົ່າແຕ່ຍາມແລ້ງ ແລ້ວກໍຍາມຝົນເຂົາກໍເມືອຊີ້ນະ. ໃຄຢູ່ ແຕ່ພີ່ນ້ອງເນາະ ຄືວ່າໃຫຍ່. ໂດຍ ໃຫຍ່ອີ່ຫຼີ ບໍ່ຕຽງ. ສູງເລີຍແຫຼະ. ໃຫຍ່ກວ່າເຮືອນທີ່ເຮົາຢູ່ອີກ ໂດຍ ພີ່ນ້ອງເອີຍເນາະ. ຄັນກັ້ນອີກຫ້ອງໜຶ່ງນີ້ກໍໄດ້ອີກນີ້. ຄັກໆໆ. ນີ້ແຫຼະ ໃຜມາກໍຄັນມີຂອງຜ້າຂອງຕ້ອນນັ້ນ ແບບວ່າທີ່ວ່າມາແຈກພີ່ແຈກນ້ອງ ຄັນມັນບໍ່ນີ້ກໍເຮົາກໍມາປະໄວ້ນີ້ກໍໄດ້. ນອນມັນຫຍັງເນາະ. ໂດຍ ແຕ່ວ່າບາງເທື່ອເຮົາ ມັນບໍ່ເບິດຊີ້ນະ ຊິກັບເມືອກ່ອນເມືອຫຍັງ ເຮົາກໍບໍ່ຢາກຂົນລົງໄປ ກໍມາໄວ້ນີ້. ແມ່ນໆ. ຂຶ້ນມາຮອບໜ້າເຮົາກໍຢາກເອົາໄປ. ໂອ້ ມັນກໍສຸດແລ້ວນະ ໂອເຄສຸດ. ໂດຍ ທຸກສິ່ງທຸກຢ່າງ ພີ່ນ້ອງເອີຍ. ກໍຍັງ ວ່າແຕ່ໃຊ້ເຮັດເນາະ ບໍ່ມີນ້ຳຢອກນ້ຳເຢັນມາກິນບໍ່ນີ້? ມີ ມີແຕ່ນ້ຳແດງຫັ້ນແຫຼະ ຄັນວ່ານ້ຳເຢັນບໍ່ແຊ່ຊະ. ຈັກມີຕູ້ແຊ່ເນາະ. ຮະ ໃສ? ຕູ້ແຊ່ບໍ່ໄດ້ມີໃດ. ອ້າວ ຍັງບໍ່ມີຕູ້ເຢັນບໍ່ນີ້? ອັນນີ້ບໍ່ຕູ້ເຢັນນະ? ຕູ້ເຢັນ. ໂອ້ໂຫ. ນີ້ໄດ້ ຕູ້ເຢັນຂຶ້ນ. ໂດຍ ເຢັນເຄື່ອນທີ່ໄດ້ ເນາະ. ເຄື່ອນທີ່ ໄປແລ້ວກໍເນາະ. ດອກໄຟກໍດອກດຽວນີ້. ໂດຍ. ອີກຕົນເດ້. ກິນເຂົ້າກິນກັນ. ໃສ່ໂຄມແລ້ວນະ. ເອົາ. ໂອ້ ຂອບໃຈລຸງ ຂອບໃຈ ຂອບໃຈ. ນີ້ແຫຼະ ຄັນຢາກໄດ້ນ້ຳເຢັນກໍນ້ອງເມກເອົາມານີ້ ເອົາ ເອົາ. ນີ້ໆໆໆ. ອໍ ນີ້ແຫຼະ ຕູ້ເຢັນກໍຊິຍາກຫຍັງ ກໍເຮັດໃຫ້ໄດ້ ມັນບໍ່ມີກໍເອົາມັນຕາມນັ້ນແຫຼະ. ໝໍ້ແກງໜູເອົາຂອງເອື້ອຍອາລົມດີມາ. ວ່າດອກເຮີ້ຍນະ. ເອົ້າ. ຍັງບໍ່ມີເນາະ. ມັນມີຈັ່ງໃດ? ຜົວໃໝ່. ມັນເວົ້າງ່າຍ ມັນລົງທຶນໃໝ່ໝົດເລີຍນະ. ລົງທຶນໃໝ່. ເອົາຖົງນັ້ນມາດ້ວຍຊະໜຶ່ງ ຖົງເຮົານັ້ນໃນຫຼັງລົດນະ. ບ່ວງຫຍັງແມ່ນໝົດແລ້ວເນາະ. ຍັງຈີບເປົ່າ? ບໍ່ ປະກອບສ່ວນນະ. ມັນມີໝາກພິກ ມີແປ້ງນົວເນາະ. ໂດຍ ໂດຍ. ຊ່ອຍກັນໄດ້ນີ້. ຄັກຢູ່ ຄັກຢູ່. ມັນກໍ ໂດຍ ຊ່ອຍກັນນີ້ແລ້ວ ເຮັດໄດ້ຊະ. ມັນຕ້ອງເພິ່ງພາກັນໄດ້ຍາມນີ້. ອ້າວ ບໍ່ຊ່ອຍຍາມນີ້ ຊ່ອຍຍາມໃດນີ້? ເອົາໄປມື້ເວັນນີ້ກະຊື້ຫຍັງແດ່ວ່າ ຊື້ຄົກ ຄົກກໍໄດ້ ແຕ່ຄົກໄດ້ສາກບໍ່ມີ. ສາກບໍ່ມີ ສາກບໍ່ໄດ້ປີ້ວ່າ. ສຳລັບອັນໄມ້ຄ້ອນດຶງບ່ວງ. ເອົ້າ ສຽງລາວວ່າ ອໍ ລາວວ່າໄລ່ຕີງົວໄມ່ຊື່ກໍໄດ້ນີ້ ລາວວ່າ. ເອົາດີ ຕຽງເອີຍ. ອັນນີ້ກໍເຫັນໄມ້ຄ້ອນກໍຄິດເຫັນດຶງງົວ. ໂດຍ. ເອີຍ ເຫັນ ຍາວດີບໍ່ເນາະ ຄາບອີກເນາະ. ກ້ອງໜ້າກ້ອງດຶງຫາຕັດອອກ. ໂດຍ. ຕັດອອກນຳຫົວ ມັນແຄ່ດຶງຫົວຄົນຈັກ. ໄມ້ຢາງໂບງທີ່ເຂົາເຈົ້າຖາກຫັ້ນເດ້ ໄມ້ຢາງໂບງທີ່ເຂົາເຈົ້າຕັດມາຖາກກັນ. ເຫັນແຕ່ຫຼາຍມື້ແລ້ວ ແຕ່ວ່າເຮົາບໍ່ໄດ້ມີໂອກາດມາ ກໍໄດ້ບໍ່ໄດ້. ວ່າເຂົາຖິ້ມຢູ່ໜ້າເຮືອນນີ້ໄດ້. ບໍ່ໄດ້ຖາມ ມີໂອກາດຖາມທາງລຸງວ່າມັນທີ່ໄປທີ່ມາແບບໃດ ແຕ່ວ່າເຫັນໃນຄລິບຢູ່. ໂດຍ. ເຫັນໃນຄລິບຕັ້ງແຕ່ບ່າວບຸນເອົາລົງອັນຫອບເຊື່ອຂຶ້ນລົດພຸ້ນ ເພາະວ່າອີ່ຫຼີບໍ່ ຫຼືບໍ່ອີ່ຫຼີຫັ້ນ ກໍຍັງ ໂດຍ ໂດຍ. ເອົາໄດ້ ເມຍແລ້ວລາວວ່າ ປະກອບສ່ວນເດີເດີ. ໂອ້ຍ ຂອບໃຈຫຼາຍໆ ໂດຍ ໂດຍ. ນີ້ແຫຼະນີ້. ໂອ້ ໂທດ ໂທດ ໂທດ. ບໍ່ມີຫຍັງ ເອົ້າ ມັນຂອງໃຊ້ເດ້ນີ້. ໂດຍ. ໄດ້ເບິດທຸກຢ່າງ ຈຳເປັນໄດ້ເດ້ນີ້ນະ. ອັນນີ້ບໍ່ເອົາກໍຢ່າ ບໍ່ມີຄົນກິນດອກ ໃຫ້ເດັກນ້ອຍພຸ້ນ. ໂດຍ. ແພັບນີ້ກໍໄດ້ ແພັບນີ້ກໍໄດ້ ໄດ້ ໄດ້ ຊັກເຄື່ອງ ໄດ້ ໄດ້ອີກ ຊັກເຄື່ອງນີ້ ໄດ້ ໄດ້ ໄດ້. ນີ້. ໂດຍ. ສະໄລບໍ່ມີບໍ່? ເອົາລ້າງຖ້ວຍເນາະ. ເອົາ ຄັນຊິວ່າປະກອບສ່ວນເນາະ ໃຫ້ມັນຄົບເບິດ ກໍບໍ່ປະກອບສ່ວນແລ້ວເນາະ. ອັນນີ້ກໍໂອເຄແລ້ວເນາະ. ຕື່ມກັນ. ບໍ່ໄດ້ຊື້ຫຼາຍເດືອນເດ້. ໂອ້ ປາກະປ໋ອງນີ້ກໍຕື່ນມາ. ແມ່ນ. ໂດຍນີ້. ໂອ້. ອັນນີ້ກໍເຕີບໜຶ່ງນີ້ ໃສ່ຕຳແຈ່ວ ບໍ່ມີຕົວນີ້ນີ້ບໍ່ໄດ້. ໂອ້ ລຸງເຮີມມັກເຮັດກິນແຊບ ແຕ່ເກົ່າລາວເຊື່ອຫຼາຍເດ້. ເບິ່ງຕ້ອງຖາມເພິ່ນນີ້ ຈັກມື້ຈະໃສ່? ກໍມື້ ຄັນບໍ່ໄດ້ເຮັດກິນເລື້ອຍກໍເປັນເດືອນພຸ້ນແຫຼະ ຄັນເຮັດກິນເລື້ອຍກໍປະມານ 4-5 ມື້ນີ້. 4-5 ມື້ເບິດທຸກນີ້ກໍ ເອົາເຮັດມື້ລະສາມຄາບເນາະ. ເອົາ ເປັນຫຍັງເຈົ້າຈັ່ງຕູດແກງໜູໄປພຸ້ນ ຕະກີ້ມັນຢູ່ພີ້ນີ້. ແຊບເດ້. ເຫັນບໍ່? ມັນຖືກລົດຊາດນີ້ເລີຍ. ຂ້ອຍໄປລົງໄປອັດຄລິບຍ່າງມັນໄປພຸ້ນແຫຼະ. ປານນັ້ນບໍ່ຢາກ ບໍ່ຢາກ. ປານນັ້ນ ໂອ້ຍ ໄດ້ແລ້ວວ່າ ເບິ່ງກວ່ານີ້ ມັນກໍມີ ຕູ້ເຢັນກໍນີ້ແຫຼະ ຕູ້ເຢັນກໍໄດ້ ແຕ່ວ່າຄັນຂອງສົດຂອງຫຍັງມາແຊ່ ບໍ່ໄດ້ເດ້ເນາະ. ບໍ່ໄດ້ ບໍ່ໄດ້ ບໍ່ມີ. ໂອ້. ໃຜບໍ່ກໍມາ ບໍ່ຊຽງມາວ່າ ອັນ ໃຊ້ຕູ້ເຢັນບໍ່ມີບໍ່? ໂອ້ຍ ຍອມວ່າ. ບໍ່ນີ້ມາກໍຖາມຕູ້ເຢັນ ເອົ້າວ່າ. ເອົາເຂົ້າບໍ່ມາ ເຂົ້າໜຶ່ງກິນ. ເອົ້າ ມັນກໍແນວມັນວ່າມີໄຟມີຫຍັງ. ປະກອບສ່ວນ. ອໍ ປະກອບສ່ວນ. ຂ້ອຍນຶກວ່າ ບໍ່ມີ ເບິດເສື້ອຜ້າເດ້ຊະ. ຢ້ານວ່າເພິ່ນ ປານນັ້ນນະວະ. ເອົາມາຫຼາຍມື້. ອັນບໍ່ໜຶ່ງກໍບໍ່ມີບໍ່? ມີແລ້ວວະ ບໍ່ໜຶ່ງ. ບໍ່ມີນະ. ບໍ່ມີ ບໍ່ມີ. ຍັງບວດກັບ ເອົ້າ ບໍ່ໄດ້ຊື້ເຂົ້າ ຂ້ອຍຊື້ມາ 30 ພັນ. ແມ່ນ ແມ່ນ. ໝໍ້ໜຶ່ງ. ມັນຕ້ອງໄດ້ຊື້ຄືກັນໄດ້ເຂົ້າ. ບໍ່ ເຕົານະ ຈັ່ງຊື້ນຳຫຼັງກໍໄດ້ ຟືນມັນຍັງມີຫຼາຍຢູ່. ອ້າວ ກໍຄ່ອຍໄປແລ້ວເຮີ້ຍ. ກໍຫົວຫັກຄັງກໍຈະຍັດໃສ່ຢູ່. ອັນກົກມ່ວງບໍ່ ບໍ່ ຍັງຂາດຫຍັງແດ່ຕອນນີ້ ສົມມຸດວ່າ ຫຼັກໆເລີຍບໍ່? ໂດຍ. ເປັນນີ້ກະ ບໍ່ວ່າດອກ ທຸກຢ່າງກະເນາະ. ຕູ້ເຢັນເນາະ ຕູ້ເຢັນນີ້ບໍ່ມີ. ອຳນວຍຄວາມສະດວກແລ້ວນີ້ເນາະ. ມັນສຳຄັນສຸດ. ແລ້ວກະ ດອກຟືນດອກໄຟ. ແຕ່ວ່າຕຽງກໍບໍ່ໄດ້ມີນະ ຂ້ອຍນອນ. ໃຊ້ເຈົ້ານອນ ໃຊ້ໄປເບິ່ງດູ ເບິ່ງດູ ເບິ່ງດູ ພີ່ນ້ອງເອີຍ. ດຽວ ອັນນີ້ຫ້ອງໃຜຈະເປັນຫ້ອງນີ້? ຫ້ອງບ່າວບຸນຕົວນີ້ນະ. ມາ ບ່າວບຸນ ມັນຄືເອົາປຽບແທ້ນີ້. ເອົາ ເພິ່ນວ່າຂ້ອຍນອນກົນແຫຼະ ຂ້ອຍນອນຂ້າງນອກໃຄແນ່ ອຸ່ນໃຈແນ່ ເພິ່ນວ່າ. ບໍ່. ຂ້ອຍນອນ ເພິ່ນນອນສຽງດັງ ຢ້ານຜີນະ. ວ່າເຈົ້າຂອງລາວມາເຊົ່າ ເພິ່ນມານຳຫຼັງຢູ່ພຸ້ນ ກໍລອຍນີ້ ເບິ່ງເຈົ້າຂອງລາວແບບຫາມາເລີຍພີ່ນ້ອງເອີຍ ເພື່ອໝູ່ຫາອອກ ອີກແລ້ວນີ້. ໂດຍ ນອນຢູ່ນີ້ກໍໄດ້ຢູ່ ບໍ່ຕຽງກໍໄດ້ຢູ່. ໂດຍ ຄັນວ່າ ອັນບໍ່ມີລູກເມຍມານອນກອດກັບຕຸກກະຕາ ບ່າວບຸນຊັດໃຫ້ມື້ໃດກໍເລີຍ. ບໍ່ ພີ່ນ້ອງນີ້ເນາະ. ໂດຍ ກໍນອນຢູ່ນີ້ແຫຼະ. ເອົາ ນອນຢູ່ນີ້. ຄັນວ່າ ແມ່ນ ເສື້ອຜ້າແລ້ວກໍກອງຢູ່. ໂດຍ ສ່ຳນັ້ນແຫຼະ. ອັນນີ້ລາວຕາກຜ້ານີ້. ລາວຕາກຜ້າ ລາວຕາກຜ້າ. ເບິ່ງພີ່ນ້ອງ ລາວຕາກຜ້າ. ໂດຍ ໂອ້ຍ ລາວຕາກຜ້າກໍບໍ່ໄດ້ມີອີ່ຫຍັງ ກໍບໍ່ໄດ້ມີນະ ຂ້ອຍຄິດວ່າຢູ່ປະມານນີ້ແຫຼະວ່າ. ເຮົາ ໃຊ້ຫ້ອງບ່າວບຸນເດ້ ບ່າວບຸນ. ຍັງບໍ່ໄດ້ນອນເດ້ນະ ຫາໄປຊື້. ປຶ້ ມີຕຽງຄັກແນ່ ຜູ້ບ່າວເພິ່ນ ເບິ່ງ ພີ່ນ້ອງ ຫ້ອງບ່າວບຸນເດ້. ເພິ່ນຊື້ມາເຊົ້ານີ້. ບໍ່ ເພິ່ນ ອັນນີ້ນະ ເຈົ້າຊິຊື້ບໍ່? ບໍ່ ບໍ່ໄດ້ຊື້. ແນ່ ຢູ່ນີ້. ແຕ່ວ່າຊື້ມາ ເພິ່ນມານະ ເພິ່ນບໍ່ໄດ້ເວົ້າຫຼາຍລາຍ ເພິ່ນວ່າ ເວົ້າຕາມໝູ່ຕາມພວກ ກູຈອງເດີຫ້ອງນີ້ເດີ ກູຈອງ ກູຈອງ ເພິ່ນວ່າ. ເອົານີ້ນັ້ນເລີຍ. ເອົານີ້ນັ້ນເລີຍ ຂ້ອຍກໍບໍ່ປາກບໍ່ ຂ້ອຍກໍເອົາໂລດວ່າ ນອນຂ້າງນອກກໍໄດ້ວ່າ. ອໍ ບໍ່ໄດ້ໝູ່ເວົ້າແນວນັ້ນເນາະ. ກັບຕອນແລກກໍຢ້ານເພິ່ນບໍ່ວ່າຢູ່ນຳແດ່ ກໍເລີຍວ່າ ເຮົາກໍຈະເອົານີ້ກໍຢູ່ວ່າ. ພໍມີໝູ່ ພໍມີໝູ່ ກໍບາບ. ໂອ້ຍ. ເອົາ ຕອນແລກເພິ່ນຊົງຄືຊິບໍ່ຢາກມານີ້ເດ້ ວ່າຕຽງແບບ ບຳໆ ອຶ້ງຢູ່. ແລ້ວໝູ່ວ່າ ມີຫ້ອງດຽວເລີຍ. ບໍ່ໄປໄດ້ຫ້ອງດຽວເດ້. ຊັ້ນ ກູນອນຫ້ອງນີ້ວ່າ ໂອເຄ. ຈັ່ງໃຊ່ ຂ້ອຍເວົ້າເດ້ເນາະ ວ່າຕຽງຈະເວົ້າໄວ້ນະ. ເວົ້າບາມອຶ້ງຢູ່ ເຮົາມາຈາກໄດ້ໝູ່ເນາະ ມາຜູ້ດຽວ ເຮືອນຫຼັງໃຫຍ່ແບບ ມັນກໍຄິດຢູ່ເດ້ຄົນເຮົາ. ແມ່ນ ມັນແບບວ່າເວແຕ່ເຮືອນ ໂດຍ ແຕ່ວ່າກໍເຊັກປະຫວັດຮຽບຮ້ອຍແລ້ວລະ ເອື້ອຍລາວວ່າບໍ່ໄດ້ມີຫຍັງນີ້ ຫຼັງນີ້ບໍ່ໄດ້ມີຫຍັງຈັກຢ່າງເລີຍລາວວ່າ. ແຕ່ມັນກໍບໍ່ຄັກຫັ້ນແຫຼະເນາະ ມັນບໍ່ຄັກ. ເວົ້າງ່າຍວ່າເຮົາມານອນຜູ້ດຽວ ແມ່ນ ກຽມໆຫ້ອງຊື່ກໍຢ້ານໄດ້ ບໍ່ຕຽງໄດ້ນອນຜູ້ດຽວນະ. ແມ່ນຢູ່ ກໍເລີຍວ່າເອົາວ່າ ກໍເລີຍອົດເອົາ ອົດເອົາ ສະຫຼະໃຫ້ເພິ່ນຊະ ໃຫ້ເພິ່ນຊະ. ເພິ່ນ ເບິດຫຼາຍເລີຍເນາະ ໂດຍລົງທຶນຊື້ພັດລົມ. ໂອ້ຍ ກໍຈົ່ມແທ້ຈົ່ມວ່າ. ໂອ້ ເບິດຫຼາຍຢູ່. ໂອ້ຍ ເຈົ້າຊື້ນະ ເຈົ້າຊື້ຍັງບໍ່ນີ້ດອກ ເຈົ້ານັ້ນຢູ່. ອັນນີ້ລາວຕາກຜ້າບໍ່ບຸນບໍ່? ຈັກວ່າເພິ່ນຜູກໄວ້. ຜູກກໍຕາຍໄວ້. ໂອ້ຍ ເວົ້າໄປຊີ້ນີ້ດອກ. ໃຊ້ອີນີ້ເອົາອ່ອນໆເຕືອນະກວ່ານະ. ມັນແພງແທ້ ແພງແທ້ນີ້. ອັນນີ້ 390,000. ແໜ້ນອີ່ຫຼີເນາະ ຕຽງເນາະ ຕຽງແໜ້ນອີ່ຫຼີເນາະ. ແມ່ນ ແຕ່ຄືບໍ່ເອົາໂຕອັນປິກນິກນັ້ນນຸ່ມແດ່ ມັນບໍ່ເຈັບແອວບໍ່? 2-3 ລ້ານ ໄປຊື້. ໃຜໂຕປິກນິກພັບອັນນັ້ນນະ ແນວຊື້ກໍ 500 ບາດເດ້ ອັນນັ້ນກະ. ອໍ ໂຕນັ້ນບໍ່ ຄັນຊິເອົາໂຕນີ້ມາປູ ເອົາໂຕນັ້ນມາທັບກໍໄດ້ ຄັກຢູ່. ໂດຍ ມັນອ່ອນແດ່. ວ່າຂ້ອຍຊື້ຜ້າຫົ່ມມານັ້ນ. ເອີ ເອົາຜ້າຫົ່ມປູບໍ່? ຊື້ຜ້າຫົ່ມສອງຜືນ. ໂອ້ ເນາະເຮີ້ຍເນາະ. ໂດຍ ໄປ ເອົາ ແຕ່ເພິ່ນອາດຊິມາຂໍຊົນຂໍເຊົານຳ. ໂດຍ ໄດ້ ບໍ່ຕຽງເອີຍ. ອັນມີຫ້ອງນີ້ກໍມີນີ້ ຫ້ອງນີ້ ແຕ່ວ່າຄັນວ່າຢາກມາຢູ່ແບບວ່ານີ້ກໍ ມັນມີຫ້ອງນ້ຳສອງຫ້ອງ ແຕ່ວ່າຫ້ອງນີ້ມັນຕິດກັບຫ້ອງນ້ຳເລີຍນີ້ ສະດວກສະບາຍຫ້ອງນີ້ກະ. ເອີ ໂດຍ ແຕ່ວ່າ ຫ້ອງນີ້ກໍເປັນອີກຫ້ອງໜຶ່ງ. ແມ່ນ ຫ້ອງໜຶ່ງ. ອັນນີ້ຄືວ່າຄັນວ່າໃຜເຊົ່າຫ້ອງນີ້ກໍຄືຕັ້ງທີ່ນອນກະ ເຮົາກະເຂົ້າຫ້ອງນ້ຳຫ້ອງນີ້ ແຕ່ວ່າທາງນອກພຸ້ນຕ້ອງໄດ້ເຂົ້າຫ້ອງນອກນະ. ອໍ ມີຫ້ອງນ້ຳຢູ່ນອກອີກ? ມີ ມີ ມີ. ເຮີ້ຍ ໂອເຄເດ້ນີ້ເນາະ. ໂດຍ ມີຫ້ອງນ້ຳ. ໂອ້ ຫ້ອງນ້ຳກັບຊັກໂຄກສອງອັນ ທັງແບບສະໄໝໃໝ່ ແລະ ສະໄໝເກົ່າ. ໂດຍ ແບບວ່າ ບາງຄົນນັ່ງຂີ້ກັບນັ່ງຍໍ້ນີ້. ບໍ່ ແຕ່ວ່າຂໍ້ດີຂອງມັນກໍຄືເວລາປວດທ້ອງພ້ອມກັນ. ໂດຍ ເຂົ້ານຳກັນເລີຍ. ໄດ້ ເອົາເນາະ ບໍ່ບຸນ. ໂດຍ ເອີ ເອົາບຸນເວົ້າຢູ່ ບໍ່ບຸນຢູ່ພຸ້ນ. ເພາະວ່າເວລາປວດແລ້ວມັນປວດເດ້. ເອີ ໂດຍ ແຕ່ວ່າມັນ ອັນນີ້ກໍນອນໄດ້ຄືກັນ ຕະກີ້ໃນຫ້ອງພໍ່ກັບແມ່ລາວນອນໂຕນີ້ນະ. ຫ້ອງພໍ່ກັບແມ່ລາວນອນແລ້ວ ລາວເຖົ້າແລ້ວ ເພິ່ນບໍ່ຢາກໃຫ້ແມ່ກັບພໍ່ລາວລົງເຂົ້າຫ້ອງນ້ຳຢູ່ນອກ. ເພິ່ນກໍເລີຍຕໍ່ອອກມາ ຕໍ່ອອກມາຢູ່ນີ້ ເຮັດຫ້ອງນ້ຳໃຫ້ພໍ່ໃຫ້ແມ່ລາວເລີຍ. ໃຊ້ໝ່ອງອັນແຕ່ງຢູ່ຄົວກິນເຮັດຢູ່ໃສ? ແຕ່ງຢູ່ຄົວກິນຕິ? ໂດຍ ກະໄປເຮັດຢູ່ໃສເບິ່ງດູ ມາພີ້ທາງນີ້. ໂອ້ ໂທດ ໝ່ອງທີ່ເຈົ້າແກງໜູນະ ເຮັດຢູ່ໃສ? ເອີ ອັນນີ້ຍັງຂາດຫຼາຍຢ່າງໄດ໋ ບໍ່ບຸນ ອັນບໍ່ຕຽງເອີຍ. ໂອ້ ນອນ ໂດຍ ຂາດອີກຫ້ອງໜຶ່ງກໍໄດ້. ໂດຍ ນີ້ ຄັກໆໆ ຢ່າຫົກເດີ ຍັງບໍ່ທັນໄດ້ເຫັນວ່າອັນນີ້ ໝ່ອງແຕ່ງຢູ່ຄົວກິນກະຢູ່ນີ້ແຫຼະ ແຕ່ໂຕນີ້ວ່າໄວ້ວາງຖ້ວຍວາງບ່ວງນີ້ແຫຼະ ຢູ່ນີ້ແຫຼະ. ອັນນີ້ຂ້ອຍຍັງບໍ່ທັນ ເຮັດຢູ່ນີ້ເລີຍນີ້ເນາະ. ໂດຍ ບໍ່ໄດ້ມີຫຍັງເລີຍນະ ໝໍ້ແຫກເສດກະໂປະຍັງບໍ່ມີເລີຍເນາະ. ຍັງບໍ່ມີຫຍັງເລີຍ ບໍ່ມີຫຍັງ. ສາກອັນຄົກນີ້ນະ ຂ້ອຍຊື້ມາມື້ນີ້. ອັນນີ້ບໍ່ສາກນະ ເຈົ້າວ່າ? ນີ້ເດ້ນີ້ສາກ ສາກ ປາດ ພີ່ນ້ອງ ເຮັດກວ່າຄົມແຝກ. ດຶກໝາກມ່ວງແນ່ເນາະ ຕຽງເນາະ. ດຶກມ່ວງສະໄໝກ່ອນນີ້ນະ. ໂດຍ ເອີ ພີ່ນ້ອງເນາະ ກະເຮົາແຕ່ງຢູ່ແຕ່ງກິນກະຢູ່ນີ້. ອັນວ່າເຕົາໄຟກະນີ້ເດ້ ດິນຈີ່ ດິນຈີ່. ໂອ້ ເອົາຟືນນຳໝູ່ນີ້ຕິ? ໂດຍ ຟືນນະຍັງມີຫຼາຍຢູ່ ຕົ້ນມ່ວງມັນອັນນີ້ແຫຼະ ຂ້ອຍກະເລີຍອັນວ່າໄປເກາະລົງມາ. ມັນຫ້າວແດ່ນະ ມັນຫ້າວງາມ. ອັນນີ້ກະແມ່ນບໍ່? ອັນນີ້ກະໄດ້ ແມ່ນເບິດເລີຍ. ໂອ້ ແມ່ນເບິດເລີຍໄດ໋ບໍ່ຕຽງ. ຄັນຄືແບບວ່າ ຄັນແບບວ່າຄື ເວົ້າງ່າຍວ່າເປັນທີມງານມາຫຼາຍໆຄົນນະ ຢູ່ນີ້ກະເຮົາປ່ຽນສັງກະສີໃໝ່ນີ້ກະ ກັ້ນຫ້ອງນີ້ກະນອນໄດ້ ເອົາຕຽງນອນໃຜນອນມັນກະໄດ້ນະ. ໝ່ອງລົດຈອດລົດຫຍັງກະ ໂດຍ ມີ ໂອ້ ຫຼາຍໆຄັນ ຫຼາຍໆຄັນ ໝ່ອງຈອດລົດນະ. ມັນເປັນພື້ນທີ່ສ່ວນໂຕເລີຍ ໝ່ອງຈອດລົດຈອດລາງຢູ່ນີ້ ຄັກຢູ່. ກະໜຶ່ງມາຫຼັກໆແລກກະເລື່ອງຄວາມປະຢັດເຮົານີ້ແຫຼະ ມັນບໍ່ມີເງິນ ມັນຄິດມັນກູ້ລົງນະ ກະມາເຊົ່າບ້ານເປັນຫຼັງຢູ່ກະຊິດີກວ່າເຮົາໄປເຊົ່າເປັນຫ້ອງຫັ້ນນະ. ໂດຍ ຂ້ອຍຄິດວ່າແບບນັ້ນ ເພາະວ່າເປັນຫ້ອງບັດ ສົມມຸດວ່າມື້ໃດເງິນເຮົາມັນບໍ່ມີເດ້ ສາມເດືອນ ແມ່ນ ບໍ່ຕຽງ ມັນບໍ່ໄດ້ມີຊຸມື້ເດ້ ອັນເງິນ ອັນນີ້ ສົມມຸດວ່າເງິນເດືອນເຮົາອອກ ເງິນເດືອນຢູທູບອອກ ເຮົາຈ່າຍໄວ້ ແມ່ນ ເນາະ ຈ່າຍໄວ້ນະ ເຮົາຂຶ້ນມາແລ້ວກໍນອນ. ໂດຍ ຄັນສົມມຸດວ່າເຮົາຂຶ້ນມາ 4-5 ມື້ ເຮົາກັບລົງເມືອກໍບໍ່ເປັນຫຍັງນະ ແບບວ່າເຮົາກັບຂຶ້ນມາໃໝ່ ເຮົາກໍຍັງບໍ່ໄດ້ກັງວົນເລື່ອງຫ້ອງ ເລື່ອງໝ່ອງຢູ່ໝ່ອງເຊົາຫັ້ນນະ ເຮົາເມືອເຮົາກໍລັອກໄວ້ນະ ບໍ່ຕຽງ ມັນກໍຊິບໍ່ເປືອງປານໃດນະ ພີ່ນ້ອງເອີຍ. ຫຼັກໆກໍເລື່ອງເງິນຫັ້ນແຫຼະ ເວົ້າງ່າຍຊະ ກໍທີ່ຖາມຫາບ້ານເຊົ່າເປັນຫຼັງຊີ້ນະ ທີ່ຈິງກໍບໍ່ແມ່ນວ່າຢາກເລີ່ມເຮັດດອກ ພີ່ນ້ອງເອີຍ ທີ່ກີ້ກໍຄິດ ຄິດວ່າຢາກເຊົ່າເປັນຫຼັງຢູ່ ແຕ່ວ່າເຮົາບັດຄິດວ່າມັນຊິບໍ່ມີ ຄືວ່າຕຽງເວົ້ານີ້ແຫຼະ ບໍ່ໄດ້ຄິດວ່າ ເພາະວ່າເຮົາເຫັນເປັນເຮືອນນີ້ກໍຄິດວ່າມີແຕ່ເຮືອນຄົນ ແມ່ນ ຢູ່ເບິດແລ້ວເນາະ ໂດຍ ເຮົາກໍບໍ່ຢາກກ້າຖາມຫັ້ນນະ ບໍ່ເຄີຍຄິດວ່າຊິມີອັນວ່າເປັນເຮືອນເປັນຫຼັງ ຄິດວ່າມີ ຄັນຊິມີກໍມີແຕ່ຫ້ອງເຊົ່າ ແລ້ວຂ້ອຍຄິດວ່າຫ້ອງແຖວ ຫ້ອງຫຍັງຫັ້ນນະ ຫ້ອງແຖວ ແລ້ວເພິ່ນຄິດເປັນເດືອນແລ້ວຊິຫຼຸດລາຄາໃຫ້ ໂດຍ ປະມານນັ້ນນະ ເຄີຍຖາມ ແຕ່ກໍໜັກຄືກັນນະ ໜັກຫັ້ນແຫຼະ ໜັກຄືກັນ ອັນນັ້ນ ກໍຫຼາຍລ້ານຢູ່ດອກ ໂດຍ ກໍຍັງຂີ້ລ້າຍນີ້ກໍປະມານ 3 ລ້ານຫຼື 4 ລ້ານຂຶ້ນຕໍ່ເດືອນນະ ແຕ່ມັນຫ້ອງນ້ອຍໆ ກະຈອກນີ້ເນາະ ຫ້ອງນ້ອຍນັ້ນນະ ເວົ້າງ່າຍກໍຄືເຮົາຢູ່ແຕ່ສະເພາະນອນຊື່ໆຫັ້ນແຫຼະ ພີ່ນ້ອງ ເວົ້າງ່າຍຊະ ນີ້ມັນສະເພາະນອນຊື່ໆ ພີ່ນ້ອງ ຢູ່ຫຼາຍຄົນກໍຫານກັນໄປອີກ ກໍຕົກ ສົມມຸດວ່າສີ່ຄົນນີ້ ຜູ້ລະສີ່ ຄື 500,000 ໂດຍ ປາຍກໍໂອເຄຢູ່ ແລ້ວກໍຫຼັກໆກໍຄືຊີ້ແຫຼະ ເວລາເຮົາມາ ມີເຄື່ອງມີຂອງມາ ກໍເອົາມາເກັບມາໄວ້ນີ້ກໍໄດ້ນະ ພີ່ນ້ອງເອີຍ ແບບວ່າ ແມ່ນ ເຮົາ ຝົນຕົກຝົນລິນຍາມຝົນແມ່ນບໍ່ເນາະ ບໍ່ຕຽງເນາະ ບາງເທື່ອ ໂດຍ ແບບແກ່ໄປຫຼາຍ ແບບສົມມຸດມີຜູ້ໃຫຍ່ເພິ່ນໃຫ້ມາແຈກເຄື່ອງແຈກຂອງ ບັດມັນແຈກບໍ່ທັນອີ່ຫຍັງຊີ້ ເຮົາກໍມາໄວ້ນີ້ ກະມື້ໜ້າມື້ໃນມັນແດດມັນຫຍັງ ເຮົາກໍຈັ່ງໄປນະ ສົມມຸດນະ ພີ່ນ້ອງເອີຍ ໂດຍ ກະດີກວ່າທີ່ແບບວ່າເຮົາບໍ່ມີໝ່ອງເປັນຫຼັກເປັນແຫຼ່ງຊະ ຖືວ່າອັນນີ້ກະແບບໝ່ອງສູນລວມຂອງທີມງານເລີຍແຫຼະ ໃຜມາກະມາແວ່ ໂດຍ ມານອນຢູ່ນີ້ໄດ້ ໂອເຄ ມີຫຼາຍຄົນວ່າ ໂອ້ຍ ລຸງເຮີມຂຶ້ນໄປນອນນຳໄດ້ບໍ່? ເອົາ ຂ້ອຍວ່າຊິເປັນຫຍັງ ບໍ່ໄດ້ນອນຢູ່ຫົວຂ້ອຍ ຂ້ອຍວ່າ ເນາະ ກໍຂໍໂທດເດີພີ່ນ້ອງ ອັນນີ້ ຄືກັນ ເອົ້າ ກໍມັນຢູ່ເຮືອນເຮົາແຫຼະເນາະ ເນາະ ມັນຊິເປັນຫຍັງ ຂ້ອຍວ່ານະ ລູກເມຍຂ້ອຍກໍບໍ່ໄດ້ຢູ່ ຂ້ອຍວ່າຊິເປັນຫຍັງ ກໍມາແລ້ວ ຂ້ອຍວ່າ ບາງຄົນກໍແບບວ່າ ຄືເຂົາບໍ່ໄລ່ວ່າຫຍັງຊີ້ນະ ເພິ່ນກໍໂທມາ ເຊົ່າເຮືອນເປັນຫຼັງຂຶ້ນໄປມານອນແລ້ວ ວ່າມັນຊິມີໃຜຢູ່ນີ້ ວ່າມາຢູ່ກັບບໍ່ບຸນສອງຄົນ ຄັນວ່າ ຄັກໆ ໝ່ອງຢູ່ໝ່ອງແຕ່ງກິນກະຄັກຢູ່ ບໍ່ຕຽງເອີຍ ຄັນວ່າ ໂອ້ ໄດ້ໂຕະໄມ້ນອນມານັ່ງນີ້ກະເນາະ ຊິຄັກກວ່ານີ້ຢູ່ແຫຼະ ແຕ່ວ່າຄືເວົ້າຫັ້ນແຫຼະ ມັນ ຄ່ອຍເປັນຄ່ອຍໄປ ຍັງບໍ່ລົງໂຕ ຍັງບໍ່ລົງໂຕ ພີ່ນ້ອງເອີຍ ກໍຍັງຮົກໆເຮືອໆແດ່ ພີ່ນ້ອງເອີຍ ເອົາໆ ມີແຕ່ ຢູ່ນີ້ກໍໜອງປາ ຢູ່ນີ້ກໍໄດ້ ບໍ່ຕຽງເອີຍ ບໍ່ ໜອງປາ ໜອງເອງບໍ່ ຫຼືວ່າຂອງ ໜອງຂອງລາວເອງ ໂອ້ ໜອງຂອງລາວເອງ ລາວວ່າຢາກໄດ້ຫາກິນກໍໄດ້ ອັນນີ້ນະ ໂອ້ ເວົ້າງ່າຍວ່າປາໜອງເກົ່າແຫຼະ ວ່າທີ່ນີ້ພວກປາຄໍ່ປາຫຍັງມັນຫຼາຍເດ້ ໂອ້ ຍາມມື້ເຊົ້ານົກກົດນົກນັ້ນນະ ແມ່ນບໍ່ເດ້ ກໍໝາກມ່ວງ ແມ່ນໆ ຂອງລາວເບິດນີ້ນະ ແມ່ນເບິດເລີຍ ຄັກໆ ໝາກຫຸ່ງກັນນີ້ ຄັນວ່າມັກຢາກໝາກຫຸ່ງ ປາດໂທ້ ໝາກລົກກະດໍ້ນະຫະ ມີໝາກຫຸ່ງເນາະ ໂອ້ຍ ໝາກບັກໃຫຍ່ບັກໃຫຍ່ເດ້ ບໍ່ຕຽງເອີຍ ໃສ່ແລ້ວພີ່ນ້ອງ ຄັກໆ ເນາະ ແຕ່ວ່າຢາກສູງແດ່ໜ້ອຍໜຶ່ງ ໄມ້ເກາະເອົາ ແລ້ວກະເບກກ່ອນກໍໄດ້ຊ່ວງນີ້ ເພາະວ່າຫາກະໄປເຂົ້າໂຮງໝໍມາມື້ເຊົ້ານີ້ ໝາກຫຸ່ງໝາກອັນນີ້ ນີ້ກໍກິນແກງໜູນຳລາວນີ້ກໍ ໂດຍ ແຕ່ວ່າຜິດກະເພາະໄດ໋ ແກງໜູນີ້ຍອມຮັບຢູ່ ຜິດ ແຕ່ວ່າມັນຫາກຢາກເດ້ ມັນແຊບຢູ່ເດ້ ມາໆ ພີ່ນ້ອງເອີຍ ເກັບໄດ້ອັນນີ້ຊ້ຳ ພີ່ນ້ອງເອີຍ ໂດຍ ຢ່າມັນດອກ ມື້ໜ້າຈັ່ງວ່າກັນອີກ ໂດຍ ເອົາ ກະປະມານນີ້ເດີພີ່ນ້ອງເອີຍ ກະໄດ້ສອບຖາມທາງລຸງເຮີມຮຽບຮ້ອຍກະເນາະ ກະປະເດັນຫຼັກໆກະບໍ່ໄດ້ມີຫຍັງ ມີແຕ່ວ່າເງິນ ໂດຍ ບໍ່ໄດ້ມີວ່າມັນເປັນຫຍັງຄືມາເຊົ່າເຮືອນເຊົ່າຫຍັງເປັນຫຼັງຢູ່ແບບນີ້ອີ່ຫຍັງຊີ້ນະ ພີ່ນ້ອງກະຂ້ອງໃຈຢູ່ ບາງຄົນເປັນຈັ່ງໃດ ຜິດກັບລູກກັບເມຍແທ້ບໍ່ ຫຼືວ່າຫຍັງນະ ບໍ່ໄດ້ຜິດດອກ ບໍ່ໄດ້ຜິດ ຫຍອກກັນຊື່ໆ ລາວຖ່າຍຫຍອກໄປຊື່ດອກ ແມ່ນລາວ ລຸງນີ້ແຫຼະໃຫ້ລາວເກັບ ມັນວ່າ ມາຟັງຈາກປາກລຸງເອງ ເຮົາກໍບໍ່ພໍເວົ້າໄປກ່ອນ ເລື່ອງກັບລູກກັບເມຍກໍບໍ່ໄດ້ມີຫຍັງ ປົກກະຕິເນາະ ບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງ ຫຍອກກັນຊື່ໆ ຄືວ່າລາວກໍວ່າເກັບເສື້ອຜ້າໄປ ເກັບເສື້ອຜ້າໄປຫາຢູ່ໝ່ອງໃໝ່ພຸ້ນລາວວ່າ ກັບເວົ້າງ່າຍກໍຄືເຮົາຖ່າຍຄລິບຫຍອກກັນຫັ້ນແຫຼະ ເພາະວ່າປ້າລາວກໍຫົວຢູ່ມື້ນັ້ນກໍພາກັນນີ້ຢູ່ ໂທມາກີ້ນີ້ກໍໂທມາ ລູກບໍ່ສະບາຍ ນ້ອງນີ້ນີ້ບໍ່ສະບາຍມື້ກີ້ນີ້ ເພາະມັນເປັນສິ່ງທີ່ດີ ພີ່ນ້ອງເນາະ ໂດຍ ເປັນສິ່ງທີ່ດີນີ້ກໍເພາະວ່າມັນປະຢັດຄ່າໃຊ້ຈ່າຍ ປະຢັດຫຼາຍ ຄືສົມມຸດວ່າທັງບ່າວຈັນ ທັງທີມງານນີ້ ເກືອບເບິດທຸກຄົນຫັ້ນແຫຼະ ກໍຊິແທບ ຊິວ່າມາທາງນີ້ນະດຸ ໂດຍ ແລະເຮົາສະເລ່ຍເບິ່ງເດືອນໜຶ່ງນີ້ ສົມມຸດວ່າ 200,000 ອ່ະ ມີແຫຼະ 200,000 ນີ້ຄ່າຫ້ອງ 10 ມື້ກໍ 2 ລ້ານ ເດືອນໜຶ່ງ ສົມມຸດວ່າຢູ່ເຕັມໆເດືອນໜຶ່ງໄດ້ກໍ 6 ລ້ານ ຈັກຄົນ ບັດນີ້ຈັກຄົນ ຫຼາຍຄົນບັດເນາະ ເດືອນໜຶ່ງສະເພາະທີມງານເຮົາຫາຄ່າຫ້ອງເຊົ່ານີ້ ເດືອນໜຶ່ງຕົກເປັນ 20 ລ້ານ 20 30 ລ້ານ ໂດຍ ສົມມຸດວ່າ ເຮີ້ຍ ໜັກເດ້ ປະຢັດເງິນສ່ວນນັ້ນໄປຊື້ເຄື່ອງໃຫ້ຄົນບໍ່ດີກໍເນາະ ສົມມຸດວ່ານະ ໂດຍ ມັນກໍປະຢັດໄດ້ຫຼາຍຢູ່ ຄັນຢູ່ນີ້ກໍເຮົາຊື້ຫຍັງເດ້ ອັນເຕັນເດ້ ບໍ່ຕຽງ ໂຕໃຫຍ່ໆເດ້ ໂດຍ ໂດຍ ມາກໍຊື້ເສື່ອປິກນິກຄືເຈົ້າເວົ້ານະ ມາປູໃນເຕັນພຸ້ນກໍ ແມ່ນ ກາງເຕັນນອນນີ້ກໍສະບາຍເນາະ. ສະບາຍ ໄດ້ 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 ບໍ່ຕ້ອງກາງມຸ້ງ ປະຢັດພື້ນທີ່ອີກ. ບໍ່ ຄຳວ່າຄືນັ້ນກໍຄືເຈົ້າວ່າຫັ້ນ ເອົາໄມ້ອັດມາຕັກ ແມ່ນ ຂັ້ນໄວ້ ແມ່ນ ກໍນອນໄດ້ສອງຄົນ ໂດຍ ສອງຄົນ ໂດຍ ໂອ້ຍ ຫ້າ ສີ່ ຫ້າ ເວົ້າງ່າຍວ່າຫ້ອງໜຶ່ງສອງຄົນກໍໄດ້ນະ. ແມ່ນ ໂອເຄແລ້ວ. ມັນກໍສະບາຍຢູ່. ຫ້ອງນີ້ກໍກັ້ນນີ້ກໍໄດ້ເນາະ. ໂດຍ ນີ້ແຫຼະວ່າ ຂ້ອຍກໍຄິດຢູ່ວ່າ ຄັນວ່າ ຄັນຢູ່ດົນໄປກໍ ຄັນວ່ານີ້ກໍຊິກັ້ນຫ້ອງ ແລ້ວກໍທາງນີ້ເຮັດທາງເຂົ້າ. ຍັງໄວ້ນັ່ງກິນເຂົ້າຊະເນາະ. ໂດຍ ແມ່ນ ໂອ້ຍ ໝ່ອງນັ່ງກິນເຂົ້ານະມີ ກິນຢູ່ນອກກໍໄດ້ ກິນຢູ່ນີ້ກໍໄດ້ ຄັກຢູ່. ຄັນບໍ່ຢາກກິນຢູ່ນີ້ ຄັນຢາກໜີໝູ່ກໍລົງໄປກິນພຸ້ນນະ ຜູ້ຕູ້ກໍມີ. ຕໍ່ໄປກໍເທື່ອໄດ້ເງິນໄດ້ຄຳກໍຊື້ໂຕະຊື້ຫຍັງມາໄວ້ຫັ້ນ. ໂດຍ ໂຕະຫີນອ່ອນເນາະ ແລ້ວກໍນັ່ງກິນຢູ່ນອກພຸ້ນແຫຼະ. ເຂົ້ານີ້ ສິ່ງສຳຄັນກໍຄັນມີເງິນນີ້ ໂຕະໄມ້ນອນນີ້ ຍັງບໍ່ພ້າວປານໃດ ຂ້ອຍຢາກໄດ້ຕູ້ເຢັນຂ້ອຍນະ. ເນາະ ຢາກໄດ້ຕູ້ເຢັນບໍ່ແຮງດຽວນີ້? ຢາກໄດ້ຕູ້ເຢັນ. ແມ່ນແຫຼະ ສຳຄັນເດ້. ເອົາ ແບບວ່າເຮົາຊື້ໝູມາເນາະ ຊື້ໝູຊື້ປາຊື້ຫຍັງມາຕອນເຊົ້າແລ້ວ ຜັກມັນເນາະ ເຮົາກໍ ໃສ່ຕູ້ເຢັນໄວ້. ແມ່ນ ເຮົາກໍເຮັດກິນ ແຕ່ງກິນແລ້ວກໍພາກັນໄປນະ ເຮັດວຽກເຮັດງານນະ. ໂດຍ ໂອ້ ສະຫຼຸບແລ້ວອາສາເປັນແມ່ຄົວບໍ່ນີ້? ໄດ້ຢູ່ ຂ້ອຍມັກເຮັດກິນ ຂ້ອຍນະໄດ້ຢູ່. ແຊບແລ້ວເຮັດກິນ ເຮັດຢູ່ເຮັດກິນໄດ້ຢູ່ ກະຄືວ່າຫັ້ນແຫຼະ ຄັນຜູ້ໃດຂີ້ຄ້ານກໍຊື້ມາໃຫ້ຂ້ອຍເຮັດ. ຕື່ນມາກໍມີແຕ່ກິນນັ້ນນະ. ຊື້ ມັນແມ່ນແຂ້ວແຕ່ວ່າບຸນແນ່ເນາະ ແກ້ຂີ້ຫູຂີ້ຕາມາ. ຕື່ນມານ້ຳຕາເປັນໄຊແລ້ວນະ. ແລ້ວລະບໍ່? ແລ້ວລະບໍ່? ບາງເທື່ອກໍເລັ່ງອີກຊ້ຳ ບໍ່ໄດ້ຄິດບໍ່ໄດ້ເຄືອງ ເຮັດໃຫ້ກິນ. ໂອ້ຍ ພີ່ນ້ອງເອີຍ ໂອເຄເນາະ ກະ ໂດຍ ຊິປະມານນີ້ ພີ່ນ້ອງເອີຍ ເຫດຜົນທີ່ທາງລຸງເພີ່ມໄດ້ເຊົ່າເຮືອນເປັນຫຼັງກໍຄືເງິນ ພີ່ນ້ອງເອີຍ ໂດຍ ກະປະຢັດຄ່າໃຊ້ຈ່າຍ ເພາະວ່າ ໂດຍ ມັນເປືອງອີ່ຫຼີ ກໍຄືວ່າແຫຼະ. ຍອມຮັບຂ້ອຍເປືອງ ເປືອງອີ່ຫຼີ ແຕ່ວ່າມັນຮອດເວລາຊິເຂົ້ານອນແລ້ວ ເຮົາຕ້ອງຕຽມເງິນໂລດນະ ແມ່ນ ວ່າຕຽງ ແມ່ນ ຕ້ອງຕຽມເງິນຊຸມື້ນະ ແບບວ່າ ມີບໍ່ມີບໍ່ຈັກ ເນາະ ມີບໍ່ມີບໍ່ຈັກ ເຮົາຕ້ອງຫາໃຫ້ເຂົານະ ເຮົາຕ້ອງຫາມາໃຫ້ເພິ່ນ. ໂດຍ ເຮົາຕ້ອງໄດ້ຫັ້ນນະ ແມ່ນ ຕ້ອງໄດ້ຈັ່ງໄດ້ນອນຫັ້ນນະ. ເພາະວ່າມັນ ຖ້າບໍ່ມີເງິນໃຫ້ເພິ່ນ ເຮົາກໍບໍ່ໄດ້ນອນ ນອນຢູ່ລົດ. ມັນບໍ່ມີອີກຫ້ອງລະ 150,000 160,000 ຊຸມື້ນີ້ ແມ່ນ ບໍ່ມີ ແມ່ນ ບໍ່ມີ ມີແຕ່ 200,000 ຢູ່ ຕີ 200,000. ແມ່ນ ແມ່ນ 200,000 ເນາະ. ຄັນວ່າໝ່ອງ 200,000 ເບິດ ບັດ 250,000 ບັດນີ້ ແມ່ນ 300,000 ບັດນີ້ ຂຶ້ນເລື້ອຍໆ ໄດ້ຄ່າຫ້ອງນີ້ ສອງມື້ກໍ 500,000 ຕິ. ໂດຍ ໄວ້ໄດ້ແປັບດຽວໄດ້ສອງມື້ ນອນ ເອົ້າ ສອງຄືນນະ ບໍ່ໄດ້ຫຍັງ. ຂ້ອຍກໍວົນຢ່າງດຽວແຫຼະ ກັງວົນນະ. 300. ໂອ້ ແມ່ນຕິ ແມ່ນ ແມ່ນປະມານ 300 ນະ ຄືນ 300 ພີ່ນ້ອງ. ແຕ່ແມ່ນຢູ່ 300 ກໍມັນ ສົມມຸດວ່າມັນຫຼາຍມື້ ໂດຍ 10 ມື້ມັນກໍ 3,000. ໂດຍ ເດືອນໜຶ່ງມັນກໍ 9,000 ບາດນີ້ ເອົາຕິ ສ່ຳເງິນເດືອນຄ່າແຮງຂັ້ນຕ່ຳເດ້. ໂດຍ ຈ່າຍຫ້ອງຊື່ ແມ່ນ ຈ່າຍຄ່າຫ້ອງຊື່. ແມ່ນ ໄປກິນຢາໃຫ້ເດ້ ໃສ່ນ້ຳມັນລົດເຮົາອີກ. ລຸງວ່າບໍ່ໄຫວກໍເລີຍ ຫຼາຍດີ ກໍຢູ່ກໍເຫັນດີນຳແຫຼະພີ່ນ້ອງເອີຍ. ໂດຍ ແຕ່ວ່າ ກັບມັນກວ້າງມັນຂວາງນີ້ແຫຼະ. ແຕ່ກີ້ເຮົາກໍບໍ່ຮູ້ ໃຊ້ລຸງເພີ່ມແລ້ວເນາະ. ໂດຍ ໄດ້ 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 ມາ 300 ເນາະ ເງິນໄດ້ມາອັນບໍ່ພໍຄ່າຫ້ອງເດືອນໜຶ່ງ ອັນໄດ້ແຫບລຸງຢູ່ເດ້. ມາແຫບ ເປັດ. ອໍ ໄກ ບໍ່ໄດ້ຖູໆໄທໆໄວ້ຕິ ມີ ບໍ່ປາກ ບໍ່ປາກອີກ ບໍ່ເຮັດ ຫຼັບຕາກະປິບກະປິບໃສ່ຊື່ ບໍ່ພໍບໍ່? ຊື້ເຕັນມາໄດ້ບໍ່ເພິ່ງ ຊື້ເຕັນມາ ເພາະຊັ້ນກະມານອນນຳຂ້ອຍກໍໄດ້ ແຕ່ວ່າ ເຕັນກໍບໍ່ຊື້ນະ ຊິໄປຂໍຂອງລຸງ. ອັນໃຊ້ເຕັນເຮົາໄປນອນໝູດຸດກົ້ນກີ້ນບໍ່? ແຕ່ວ່າເອົາໂຕໃຫຍ່ແດ່ ເອົາຊື້ເອົາໂຕໃຫຍ່ໂລດ ບໍ່ເພິ່ງ ກັນຊື້ກັບໂຕໃຫຍ່ເລີຍນະ. ບໍ່ຕຽງ ແມ່ນ ໂຕທີ່ມັນຕັ້ງພັດລົມໄດ້ເດ້ ໂຕທີ່ມັນ ບໍ່ ຄຳບໍ່ຊີຣຽສຫຍັງ ເຮົາບໍ່ໄດ້ນັ້ນ ກໍກາງມຸ້ງນອນເລີຍກໍຍັງໄດ້ນະ. ຊິເປັນຫຍັງນະ ໄດ້ ຄືເຮືອນເຮົາຕະກີ້ກໍຍັງກາງມຸ້ງນອນເລີຍເນາະ. ແມ່ນ ຢາກໄປຍາມໃດກໍໄດ້ ເຮົາເຫັນຄັກແລ້ວເຮົາໄປ ມັນສະບາຍ ມັນສະບາຍ ມີແຕ່ຊື້ທີ່ນອນປິກນິກມາໜຶ່ງມຸ້ງອັນໜຶ່ງ ກາງນອນໂລດ. ແຕ່ຂ້ອຍກໍຍັງວ່າຊິຊື້ມຸ້ງມາກະກາງ ແລ້ວກະຊື້ຜ້າມ່ານມາປິດນີ້ກະນອນໄດ້ແລ້ວ. ແມ່ນ ກໍບໍ່ໄດ້ຫຍັງນະ ພີ່ນ້ອງ. ຄືເຮົາຢູ່ແຕ່ຍາມມື້ຄືນ ຍາມມື້ເວັນເຮົາກໍໄປແລ້ວນະ ມາຊີ້ແຫຼະ ມາກໍເຮັດເຂົ້າກິນ ກິນເຂົ້າກິນນ້ຳແລ້ວກໍນອນ. ໂອເຄລະພີ່ນ້ອງເອີຍ ມື້ນີ້ອົບອຸ່ນໄປໜຶ່ງມື້ເນາະ ທີມງານມາຫາ. ໂດຍ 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 ຄັກຢູ່ ຄັກຢູ່. ເພາະວ່າເພິ່ນຫາກໍນອນມື້ຄືນນີ້ເດ້ ຄືນແລກ ເຫັນບໍ່? ມື້ຄືນນອນຜູ້ດຽວ ມື້ຄືນນີ້ນະ. ແມ່ນບໍ່? ນອນຜູ້ດຽວ ບໍ່ ບໍ່ເດີມໄດ້ບໍ່ນະ? ບໍ່ເດີມ ຂ້ອຍຜູ້ດຽວຂ້ອຍເລີຍມື້ຄືນນະ. ແຕ່ວ່າງຽບເດ້ ຄັກອີ່ຫຼີ ແບບບໍ່ມີສຽງຫຍັງ ແບບງຽບຄັກອີ່ຫຼີ ຍອມຮັບຢູ່ ນອນມ່ວນ. ມີບໍ່ ແບບວ່ານັ່ງຢ່ອນຂາລົງມາ? ບໍ່ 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 ບໍ່ມີ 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 ບໍ່ແມ່ນ ດຽວເວົ້າ ບໍ່ແມ່ນນະ. ຢ້ານເດ້ຂ້ອຍ. ຮະ? ຂ້ອຍຢ້ານ ບໍ່ ຂ້ອຍບໍ່ຢ້ານ. ພີ່ ຜູ້ຢ້ານລຸງເຈົ້າພີ່. ຂ້ອຍບໍ່ຢ້ານ ຂ້ອຍນະ. ເພິ່ນວ່າໄປນອນປ່າກີ້ກໍຫອບໃຕ້ຫອບເໜືອຢູ່ ພີ່ນ້ອງເອີຍ. ຍອມໂລດຂ້ອຍ ມັນບໍ່ໄດ້ຄິດຢ້ານນະ. ເກັ່ງແລ້ວ ຂະໜາດບ້ານພັກຍັງຜູ້ດຽວຍັງແຂກ. ມາເອົາຫ້ອງກາງອີກ ຫ້ອງກາງອີກ ບໍ່ ເພິ່ນວ່າ ຄຳພຸດວ່າ ມັນມາຈັກຊິຊ່ອຍຫຍັງເພິ່ນໄດ້ຢູ່ຫ້ອງກາງເນາະ. ມັນເປັນຊິຍ່າງ ມັນຄືໂຕຄົນບໍ່ວະ? ຖ້າແມ່ນຈະມີໝູ່ ນີ້ມີໝູ່ ຕ້ອງຄິດແບບ ຂ້ອຍ ຕອນຄືນນີ້ ຈົກຫົວຈົກຫຍັງນີ້ນະ. ບໍ່ ຄັນແບບວ່າຄືສົມມຸດວ່າເຮົາຄອບເຈົ້າທີ່ເຈົ້າທາງຫຍັງຮຽບຮ້ອຍແລ້ວ ກະເຮົາຄົງຄິດຄວາມສະບາຍໃຈເຮົານະ ວ່າຕຽງເນາະ. ໂດຍ ໂດຍ. ມື້ຄືນນີ້ຄັກແລ້ວ ມັນສິນພ້ອມໄດ້ມື້ຄືນນີ້ນະ. ສິນແປດພ້ອມ ຂ້ອຍມານອນຜູ້ດຽວຂ້ອຍມື້ຄືນນີ້. ໄດ້ແລ້ວຂ້ອຍ ແຕ່ສອງຄົນຍັງຊິຄິດຍາກຢູ່ ແຕ່ເບິ່ງນີ້ ວ່າຈະສອງຄົນ ຊຸມເຮົາບໍ່ບຸນນອນພຸ້ນ ໃຫ້ວ່າຈັນນອນນີ້ບໍ່ໄດ້ອີກ. ບໍ່ ແຕ່ໃຫ້ລາວນອນນີ້ກໍຂ້ອຍນອນຫັ້ນຍັງບໍ່ໄດ້ ຂ້ອຍວ່າລາວ ບໍ່ໄດ້. ຕ້ອງຢູ່ນຳກັນໄດ້ ຕ້ອງທີ່ນອນອັນດຽວກັນ. ເອີ ດຽວກັນ ຊິໂກນນີ້ໄດ້ກໍຢ່ານະ ເວລາຈະນອນເຮັດດຽວຄື ໃຫ້ດູນີ້ ຕົວປູດ ບໍ່ເນາະ ມັນສູງກັນເນາະ. ຫົວໂລວ່າເປັນເລື່ອງ ນັ່ງມີຄວາມງ່ອຍໆ. ໂອ້ຍ ມັນ ບໍ່ ຄືມັນຄືຄວາມຄິດຂອງເຮົາໄງ. ເຮົາຄິດວ່າ ຄັນເຮົາບໍ່ຄິດແລ້ວກໍແລ້ວ ແມ່ນ ມັນປຸງແຕ່ງ ປຸງແຕ່ງ ແມ່ນ ມັນຄວາມຈິດເຮົາມັນປຸງແຕ່ງໄປ ເຮົາຢ້ານນັ້ນຢ້ານນີ້ຊີ້ນະ. ຫຼາຍບໍ່ ແມ່ນ ເວົ້າງ່າຍວ່າມັນຄືຄວາມຄິດຂອງເຮົາຫັ້ນແຫຼະ. ທີ່ຈິງມັນກໍ ມີຫຍັງດອກ ບໍ່ໜ້າຈະນີ້ດອກ ຂ້ອຍວ່ານະ. ເວົ້າເພິ່ນໃຫ້ເຮົາໄປນອນຢູ່ດົງນີ້ໃຊ່ຕະກີ້ ສົມມຸດວ່າເຮົາໄປ ແມ່ນ ເນາະ ຄືຂ້ອຍໄປລົງຜູ້ດຽວຕະຫຼອດ ຕະຫຼອດ ຂ້ອຍນອນຜູ້ດຽວກໍຕະຫຼອດ ນັ້ນແຫຼະແຮ່ງໜັກ ນັ້ນແຮ່ງຕິດ. ອັນນີ້ມັນ ໂອ້ຍ ຕິດກັນກັບເຮືອນ ມັນເວົ້າງ່າຍວ່າ ຄືຄັນເຮົາຄິດແລ້ວ ຈັ່ງໃດກໍຢູ່ດົງກໍຢ້ານຄືເກົ່າ ແມ່ນ ວ່າຈັ່ງ ແມ່ນ ຢູ່ໃສກໍຢ້ານຄືເກົ່າ ຄັນເຮົາຄິດແລ້ວຢ້ານຫັ້ນນະ. ຄັນຢູ່ແບບນີ້ແຮງ ປ່ອຍວາງເລີຍກໍນັ່ງຢູ່ຂ້າງທາງກໍຍັງບໍ່ຢ້ານຕິ. ເອົ້າ ມັນຄື ມັນຊິວ່າຍັງຢູ່ຂ້າງທາງບໍ່ເພິ່ງ ອັນ ຄືອັນແມ່ນພະ ອັນເພິ່ນໄປນັ່ງສະມາທິຢູ່ປ່າຊ້າຫັ້ນເດ້. ມື້ເນາະ ຮອດມື້ແກ່ໝູ ມື້ໃຫ້ປ້າບຸນນະ ຂ້ອຍຂີ່ລົດເຂົ້າໄປໃນອັນທາງບ້ານນ້ອຍ ຂີ່ໄປບ້ານນ້ອຍ ເພາະວ່າລັດອອກມາທາງບໍ່ຫີນກາວເດ້. ໂອເຄ ເຂົ້າໄປຮອດປ່າຊ້າບ້ານນ້ອຍ ເຫັນອັນພະອາຈານຫິ້ວຜ້າສະບົງຍ່າງວ່າ ວ່າຍັງຄົມໄຟ ກາງຄືນບໍ່? ກາງຄືນ 4 ທຸ່ມນີ້ແຫຼະ. ຢູ່ປ່າຊ້າບໍ່? ໂດຍ. ໂອ້ ຕອນແລກ ສະແດງວ່າເພິ່ນ ບໍ່ຮູ້ວ່າເພິ່ນເຂົ້າໄປຕັ້ງກົດຢູ່ຫັ້ນ ຫັນມາເບິ່ງເພິ່ນຊິໄປໃສເດ້ວ່າ ຫັນມາບັດບໍ່ເຫັນບັດນີ້ ມີແຕ່ພໍດີແວ່ເຂົ້າ ພໍດີເພິ່ນລ້ຽວເຂົ້າ ໂດຍ ແຮງໄປເລີຍບາດນີ້. ຕອນແລກຄິດວ່າເພິ່ນຊິໄປໃສເດ້ ໄປຖາມເບິ່ງ ຂັບລົດມາເບິ່ງບັດບໍ່ເຫັນ ເອົາລົດເຍືອງຫາບາດ ຕິດລົດເລັງເບິ່ງເຫິງເຕີບ ຕຸຍໆໆຢູ່ ໂທຫາອັນ ຮັລໂຫຼຕູ້ ມາເບິ່ງຊ່ວຍຂ້ອຍແດ່ ເຈົ້າ ຍັງໂທຫາຄົນຢູ່. ບາດນີ້ຊາວບ້ານນະອອກມາເບິ່ງບາດນີ້ ອອກມາເບິ່ງແຫຼະ ຂ້ອຍໂທຫາຄົນໃນບ້ານແຫຼະ ໂທຕູ້ວ່າ ມາເບິ່ງຂອງດີນຳກັນເດີ ເປັນຫຍັງເນາະ ເຫັນອັນຍາຄູເພິ່ນຍ່າງມາແລ້ວ ຫາຍເຂົ້າພີປະສາດ ເພິ່ນມາຕັ້ງກົດ ໂອ້ຍ ຕົກໃຈ. ໂອ້ ສະແດງວ່າເຈົ້າກໍແນ່ເຕີບເນາະ. ບໍ່ ແບບວ່າມັນກໍຢາກຮູ້ຢາກເຫັນຫັ້ນນະ. ບໍ່ ຈົນເຫັນແລ້ວບໍ່ໄປໃສເລີຍ ກໍໂທອີກນະ. ຍັງໄງບໍ່ ກໍຄືບາງຄົນໄປແລ້ວ ຊິງແລ້ວ. ຂ້ອຍເຫັນເນາະ ຂີ້ຝຸ່ນ ຢ້ານອັນເຂົາຮູ້ຈັກນີ້ ຈຳແລ້ວບໍ່ ຈຳແລ້ວບໍ່. ກໍແມ່ນກັບລາວເລີຍພີ່ນ້ອງເອີຍ ຄືແບບໃນຄລິບເລີຍນະ ຄືແບບໃນໜັງເລີຍນະ ເຫັນວາບໆ ແລ້ວພັດຫັນຫຼັງມັນຫາຍແວັບໄປນີ້ນະ. ບໍ່ ກໍວ່າຊິກ້າເບິ່ງນີ້ ມັນກໍມີເຮືອນຄົນຕໍ່ໜ້າໄປປະມານຂ້າງທາງພຸ້ນແຫຼະ. ເພາະຄັນຫຼາຍຄົນມາເລົ່າເປັນຜີຍືກຊຶກໄດ້ຫັ້ນເນາະ. ບໍ່ ຄຳຄົນແບບວ່າສະຕິແຕກບໍ່ ແມ່ນ ສົມມຸດວ່າລາວບໍ່ໂທຫາຄົນຢູ່ໃນບ້ານກໍບໍ່ຈັກອີກ ກໍຊິມາເວົ້າ ເຮີ້ຍ ຂ້ອຍເຫັນອີ່ຫຼີນະ ວ່າເວົ້າເຫັນອີ່ຫຼີ. ກໍຊິອັນ ສະໄໝອ້າຍແລ້ວເນາະບາດນີ້ ຄັນໄປເລີຍນະ. ແມ່ນ ກໍຊິມີປະຫວັດແບບນີ້ແຫຼະ ທີ່ວ່າປະຫວັດເລົ່າກັນມາເນາະ ວ່າຂ້ອຍເຫັນຜີບໍ່ຫັ້ນບໍ່ນີ້ ກໍປະມານນີ້ແຫຼະ ມັນບໍ່ໄດ້ ມັນເຮົາ ແມ່ນເຮົາບໍ່ໄດ້ສືບຂໍ້ເທັດຈິງ ຊິວ່າຜີຍ່າອີກແລ້ວເນາະ. ແມ່ນ ວ່າຜີຍ່າອີກແລ້ວ ວ່າຜີຍ່າ ເຫັນຄັກນີ້ເປັນຜີຍາຄູ ຜ້າເຫຼືອງເຮີ້ໆຢູ່. ຕອນແລກຂ້ອຍກໍແປກໃຈເນາະ ເອົ້າ ວ່າອັນພະຍາຄູເພິ່ນຊິອອກມາຈາກວັດກາງຄືນໄດ້ບໍ່ຊີ້ນະ ໄດ້ໄປຕັ້ງກົດນັ່ງສະມາທິຢູ່ຫັ້ນ. ເອີຍ ວ່າ ຕອນແລກ ພະອາຈານບ້ານນ້ອຍໄດ້ບໍ່? ແມ່ນ. ອໍ ພະອາຈານບ້ານນ້ອຍ. ພະອາຈານເພິ່ນເຊື່ອມັກໄປນອນໃນວັດ ໃນຜີສານບໍ່? ແລ້ວກໍເທື່ອໜຶ່ງເນາະ ເພິ່ນຢູ່ຫັ້ນບໍ່ນະ? ດຶກເລີຍ. ບໍ່ແມ່ນຕິ ນັ້ນມັນຕ່າງຫາກເດ້ນັ້ນ. ໂດຍ ພະອາຈານ ພະອາຈານໃນບ້ານນີ້ແຫຼະ ລາວມາຈາກຝັ່ງໄທພຸ້ນ. ພະອາຈານລາວເປັນຄົນໄທ. ໂອເຄ ໂອເຄ ໂອ້ຍ ສາທຸນຳແຫຼະພີ່ນ້ອງເອີຍ ໄດ້ພະດີໆມາຢູ່. ຕະກີ້ນະ ພະຢູ່ບ້ານນັ້ນນະ ພະແບບວ່າເພິ່ນ ສິນເພິ່ນຖືນີ້ບໍ່ໄດ້ ສ່ວນຫຼາຍເພິ່ນຈະເສຍໄວນະອາຈານ. ແມ່ນໆ ແຕ່ວ່າໃຜມາ ໃຜບວດຢູ່ຫັ້ນກໍບໍ່ດົນກໍຕາຍຊີ້ນະ. ຫຼາຍຊົ່ວ ມັນຕາຍມາຕະຫຼອດ ຕະຫຼອດແຫຼະ ວັດມັນເປັນວັດຮ້າງ ກັບໄປກັບມາຢູ່ບ້ານນັ້ນນະ. ພະອາຈານນີ້ມາຢູ່ດົນກວ່າໝູ່ເລີຍ. ກໍວ່າງ່າຍວ່າເພິ່ນອາດຊິເຄັ່ງແດ່. ແມ່ນ ແມ່ນ. ເພິ່ນຖືສິນໄດ້ເນາະ. ແມ່ນ ເພິ່ນເຄັ່ງນະ ກໍເລີຍອັນນີ້. ພີ່ນ້ອງເອີຍ. ດຽວເວົ້າເລື່ອງຜີນະ ເນາະ ບໍ່ແມ່ນຫຍັງ ບໍ່ບຸນຊິຂໍນອນຂ້ອຍແລ້ວແລງຫະ ນັ້ນກໍຢ້ານຄືກັນເດ້ຫະ. ເອົາ ເຈົ້າ ໃຊ່ຈະເລືອກເອົາໂລດ. ຮະ ເຈົ້າຊິນອນ ເຈົ້າຊິຢ້ານສຽງກົນຫຼືສຽງຜີ? ສຽງກົນ. ເອີ ບໍ່ໄດ້ ໄດ້ຢູ່ດອກສ່ຳນີ້ເນາະ. ຂ້ອຍນອນກັນກັບເພິ່ນນັ້ນ ເຫັນເພິ່ນຫຼິ້ນໂທລະສັບ ປອກ ປອກ ປະມານ 5 ວິ. ເອີ 5 ວິ ກຶກ ເວລາລົດກຳລັງຊິຂຶ້ນ ເຈົ້າເຊື່ອບໍ່ນັ້ນນະ? ເອີ ລົດເດີນເບົາມາພື້ ແລ້ວກໍ ລົດເດີນເບົາ ຕົກເບຣກຕຶກ ຕາ ບໍ່ ລາວກໍເວົ້າໃຫ້ແຕ່ຂ້ອຍເດ້ ບໍ່ຕຽງ ຕອນເພິ່ນບໍ່ທັນໄດ້ຫຼັບເດ້. ເອີ ພໍເພິ່ນຫຼັບແລ້ວນະ ຄືກັນ ແຕ່ຂ້ອຍ ເພິ່ນນະ ຢ້ານມີ ບໍ່ມີຫຼັກຖານ ເພິ່ນອັດໃສ່ ອັນວ່າໂທລະສັບໄວ້. ເອີ ຂ້ອຍນະ ໂກ້ຄືກັນ ເພິ່ນນະ ຂ້ອຍບໍ່ໄດ້ອັດໄວ້ ຂ້ອຍ. ໂກນບໍ່ນີ້ ຈິດຈ່ອຍທີ່ກະ ຄັນເອົາຄັກໆນີ້ ຂ້ອຍນຶກວ່າປາຄໍ່ໝຸ່ນໂຕ ບວກ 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 ບວກຢູ່. ຢ່າເດີ ຢ່າປາກເຊັ່ນນັ້ນນະ ເພາະວ່າມັນພໍກັນເຊັ່ນ ນະ. ຕະກີ້ບໍ່ບຸນກໍບໍ່ໄດ້ໂກນເດ້ ຕະກີ້ນະ ບຸນກໍບໍ່ໄດ້ໂກນ ມື້ນີ້ນະ ໂອ້ຍ ໂກນດຽວນີ້ນະ ສຳຈັກປົມນ້ຳ ນອນຢູ່ເຮືອນ. ບໍ່ ບາງເທື່ອເຮົາເມື່ອຍແຮງກໍໂກນໄດ້. ບໍ່ ຂ້ອຍວ່າອາຍຸມັນເລີ່ມຫຼາຍຂຶ້ນ. ແມ່ນໆ ອາຍຸເລີ່ມຫຼາຍຂຶ້ນ ຫຼັກໆເລີຍກໍຄືອາຍຸນີ້ແຫຼະ. ໂກນ ໂກນ. ອາຍຸເຮົາເລີ່ມຫຼາຍຂຶ້ນນະ ມັນກໍເລີ່ມໂກນ. ບໍ່ໄດ້ໂກນ ອັນນີ້ເລີ່ມໂກນເນາະ. ໂດຍ ວ່າ ຈັ່ງໃດຟັງສຽງຄົນບາດນີ້ ສຽງລາວແຫຼະ ຄົນແຮງກວ່າໝູ່. ລຸງນີ້ທຳມະດາ ເອົາຫົວຊຸກເຂົ້າໝອນຕຶກ. ຫຼັບໄປເນາະ. ເອີ ຫຼັບງ່າຍເນາະ. ແລ້ວຂ້ອຍຫຼັບງ່າຍອີ່ຫຼີ ຂ້ອຍຫຼັບງ່າຍອີ່ຫຼີ ຄາວດຽວ. ແຕ່ວ່າຄົນທີ່ວ່າຄືປ່ອຍວາງໄດ້ເຕີບໜຶ່ງຢູ່ ພີ່ນ້ອງ. ຄືເຮົາໄປຈັກຊິຄິດຫຍັງຫຼາຍນະ ຄັນສົມມຸດວ່າຂ້ອຍ ນີ້ແຫຼະ ປະມານ 5 ນາທີ 10 ນາທີ. ບໍ່ ຄັນບໍ່ຄິດກໍຄືເຮົາກໍບໍ່ຫຼັບເດ້ລຸງເອີຍ. ຄືເບົາລີນີ້ກໍຊິບໍ່ຍາກ ເພາະວ່າຖ້າຢູ່ນຳກັນແຕ່ເກົ່ານັ້ນ ຫຼັບໄວ ວາງໂທລະສັບເບິດເລີຍ ຕຽມພ້ອມຊິນອນ ສາກແບັດໄວ້ຮຽບຮ້ອຍ. ເມຍຈົນເວົ້າ ມີໄດ້ເຄິ່ງຊົ່ວໂມງ. ເມຍຈົນເວົ້າແລ້ວ ບໍ່ຕຽງ ໃຫ້ຂ້ອຍນະ ລາວເອົາຄວາມລັບມາແຕ່ໃສໄວແທ້ລາວ ໄວອີ່ຫຼີເດ້ ຂ້ອຍແບບວ່າ 5 ນາທີ 10 ນາທີນີ້ຂ້ອຍຫຼັບລະ. ເຫັນ ອັນນີ້ກໍເຫັນເບົາໄມ້ ເບົາໄມ້ລູກເຈົ້າພໍ່ຄອງບ້ານເຮົານີ້ແຫຼະ ໄປເຮັດງານສວນສົມກັນ ກີ້ກະນອນພັກຜ່ອນຢູ່ງ່າສົມບໍ່ວະ ນັ້ນກໍໃສ່ຕາ ເວົ້ານຳກັນຊີ້ແຫຼະ ຖາມຈະໄດ້ຊຸກດິບແຫຼະ ຄຸຍນຳກັນຢູ່ ໃສ່ເລີຍ ຕາຍ ບໍ່ຕົກຄອງບໍ່ເຮີ້ຍນີ້. ເອີ ເຫັນ ເອີ ກໍບໍ່ຫຼາຍຄົນດອກທີ່ຫຼັບງ່າຍໆນີ້ ແຕ່ວ່າເຮົາເຄີຍນັ້ນມາ ຄືເຮົາໄປນອນຢູ່ດົງນີ້ເນາະ ໄປນອນຢູ່ປ່າຢູ່ດົງ ທີ່ເຂົາໄປດົງ ຂ້ອຍປົງຫົວລົງບໍ່ຮອດ 5 ນາທີ ມັນສະຫງັດເດ້ ມັນງຽບເດ້ ເນາະ. ມ່ວນໄດ້ທີ່ນອນດົງອີກ. ແຕ່ອີກຢ່າງນີ້ ເຈົ້າຈະເວົ້າວ່າມ່ວນ ດຽວນີ້ເຈົ້າຊິມ່ວນບໍ່? ຈັ່ງພໍແລ້ວເພິ່ນຈັ່ງບໍ່ຢ້ານ ມ່ວນຢູ່ ແຕ່ວ່າຢ້ານ ນອນໄວ. ເອີ ຕ້ອງນອນກາງ. ແຕ່ກີ້ມັນຕ່າງກັນເດ້ ແຕ່ກີ້ນະ ແຕ່ຄວາມຮູ້ສຶກເຮົາດຽວນີ້ນັ້ນ ອອກໄປມັນກໍຈະໜ້ອຍໜຶ່ງຢູ່ ຄຳວ່າໄປນຳຄົນນີ້. ແມ່ນ. ເງົາມັນ ຢ້ານກໍບໍ່ມີວະ. ແຕ່ກີ້ເຮົາຢູ່ໃນສະພາບແວດລ້ອມແບບນັ້ນ ເຂົ້າມາບ້ານກໍຈົນຊິວ່າມືດເນາະ ໄຟຟ້າກໍຈະບໍ່ມີ ມັນກໍບໍ່ຢ້ານຫຍັງນະ ຄວາມມືດນະ. ກັບອີກຢ່າງ ຄັນວ່າເຂົ້າໄປຢູ່ໃນໃຈກາງມັນດີໆນະ ບໍ່ໄດ້ຢ້ານນະ ວ່າຕຽງນະ. ຄວາມຢ້ານນີ້ຕັດຖິ້ມໄປເລີຍ ເພາະວ່າຄັນເຈົ້າເຫັນຫຍັງເຈົ້າໜີບໍ່ລອດດອກ ຊິຮອດໝູ່ນະ. ແມ່ນ ຄືມີແຕ່ວ່າໂຊຕາຍໂລດ. ມີຄືຢູ່ຫັ້ນຄືໂຊຕາຍໂລດ ແລ້ວເຈົ້າບໍ່ຢ້ານຫຍັງ. ມີແຕ່ຄິດໄປນັ້ນວ່າ ແມ່ນ ຫຍັງກໍມາ ກໍມາຫັ້ນນະ. ແມ່ນ ຫຍັງກໍມາ ກໍມາ. ຄັນວ່າ ຄັນຢູ່ຖຽງໄຮ່ຖຽງນານີ້ຢ້ານ. ແມ່ນ. ສົມມຸດເຈົ້ານອນຜູ້ດຽວເຈົ້າຫັ້ນນະ ເຫັນແສງບໍ່ເມົາບໍ່ມືນີ້ ເຈົ້າຄິດໄດ້ຢ້ານນະ. ນັ້ນນີ້ນີ້ ມັນຢ້ານມັນມາຫາ ແຕ່ວ່າເຮົາຫວັງເພິ່ງຄົນອື່ນເດ້ ຢູ່ຖຽງໄຮ່ຖຽງນານີ້. ຄັນຢູ່ໃນດົງຫັ້ນ ເຈົ້າບໍ່ໄດ້ຫວັງເພິ່ງໃຜເລີຍ ເຈົ້າບໍ່ຢ້ານຫຍັງ. ມີແຕ່ວ່າຈຸໄຟຂຶ້ນແລ້ວກໍນອນເລີຍ. ລະມັດລະວັງຫັ້ນແຫຼະ ຖ້າວ່າຜູ້ໃດເຂົ້າກໍເຕືອນກັນແດ່. ໂດຍ. ໃນດົງບ້ານເຮົາ ເພາະວ່າທາງອ້າຍໂຍດກູ້ໄພແຫຼະ ພີ່ນ້ອງເນາະ ເພາະວ່າລາວເລົ່າໃຫ້ຟັງວ່າ ເປັນຈັ່ງໃດ ບໍ່ ທາງອັນຜູ້ໃຫຍ່ເພິ່ນນັ້ນແຫຼະ ຂັ້ນເທິງເພິ່ນ ແບບວ່າເພິ່ນເອົາແບບມີຫຍັງກໍປ່ອຍເຂົ້າຫັ້ນຫັ້ນນະ ກໍຄື ສັດພິດ ງູພິດນັ້ນຈັກເທົ່າໃດ ຫຼາຍເດ້ລາວເວົ້າຕະກີ້ນະ. ໂດຍ. ປ່ອຍງູພິດເຂົ້າໄປ ແບບມັນກໍເປັນປ່າສະຫງວນໄດ້ ແມ່ນບໍ່ລະ? ແມ່ນ. ເອີ ມີຫຍັງປ່ອຍເຂົ້າຫັ້ນ ຈັກງູຫຍັງທີ່ເປັນພິດ ພວກ ແມ່ນ ພວກລິນພວກຫຍັງ ແມ່ນ ກໍປ່ອຍ ເພິ່ນເອົາມາແລ້ວເພິ່ນປ່ອຍເຂົ້າຫັ້ນຫຼາຍ ງູພິດລະວ່າຫຼາຍ. ດົງບ້ານເຮົານີ້ໄດ໋ ດົງບ້ານສົງຫັ້ນ. ແມ່ນ. ເອີ ກໍນັ້ນແຫຼະ ຄື ແຕ່ວ່າລະມັດລະວັງ. ຂະໜາດວ່າທາງນີ້ນີ້ ວ່ານີ້ແທ້ໆ ຍັງສັດປ່າຍັງບໍ່ໄດ້ຫຼາຍສ່ຳບ້ານເຮົານະ. ແມ່ນ ໆ ສັດປ່າ ເຂົ້າໄປແຖວບ້ານຕະນາງ ນົກຕົວໜຶ່ງຍັງບໍ່ບິນຜ່ານ. ທາງນີ້ນີ້ນົກຕົວໜຶ່ງຍັງບໍ່ບິນຜ່ານ. ເອົ້າ ອີ່ຫຼີ ຄັນຢູ່ທາງນີ້ນີ້ຂ້ອຍເຊື່ອຢູ່ ຄັນທາງນີ້ນົກຕົວໜຶ່ງຈະບໍ່ບິນຜ່ານ ບໍ່ໄດ້ມີອີ່ຫຼີເນາະ ບໍ່ມີອີ່ຫຼີທາງນີ້. ເຫັນຢູ່ບໍ່ນົກ ຜ່ານຢູ່ບໍ່? ບໍ່ໄດ້ດຽວຄືທາງຟ້າ ລົດດຽວມັນຄືທາງ. ບໍ່ ຂ້ອຍຍອມຮັບເລີຍວ່າທາງນີ້ນີ້ສັດປ່ານີ້ບໍ່ໄດ້ຫຼາຍສ່ຳບ້ານເຮົານະ. ແມ່ນໆ ກິນນີ້ຢູ່ ເພາະວ່າ ບ້ານເຮົາ ເພາະວ່າອັນນີ້ມັນທະລຸປູໂປ່ງກັນໄປໄດ້ເບິດເດ້. ແຕ່ວ່ານັ້ນມັນເປັນສະຫງວນບັດນີ້. ອັນນັ້ນປ່າສະຫງວນໃນປະເທດແຫຼະ ພວກກະຮອກແດງເດ້ ກະຮອກແດງກໍຍັງຫຼາຍເດ້ ບໍ່ຕຽງເອີຍ. ຫຼາຍ ຫຼາຍ ຫຼາຍ. ແຕ່ທາງນີ້ກະຮອກແດງຫາບໍ່ພໍແລ້ວ ບໍ່ມີແລ້ວ. ເພາະວ່າອີກຢ່າງນະ ມັນໃກ້ເມືອງ. ໂດຍ. ໃກ້ເມືອງນີ້ ຄົນສ່ວນຫຼາຍກໍຊິບໍ່ກ້າອີກ. ມັນອ້ອມເນາະ. ແມ່ນ ມັນອ້ອມ ມັນອ້ອມ ອ້ອມບ້ານ ອ້ອມໄປເບິດເລີຍເດ້. ແມ່ນ ບ້ານອ້ອມໝົດເລີຍ. ກາງເນາະ. ປ່າໄປຢູ່ກາງ. ແລ້ວມັນຄ້າຍໆວ່າກໍໂອເຄລະ ໃກ້ບ້ານເມືອງເຮົາ. ມັນກໍດີຢູ່ ແຕ່ວ່າຊຸມື້ນີ້ກໍມີແຕ່ເຂົາເອົາໃສ່ກະລັບໄປໃສ່ໜູໃສ່ຫຍັງຊີ້ນະ. ພໍກິນຊ່ຳນັ້ນໄຄຢູ່. ໂດຍ. ບໍ່ໃຫ້ມັນດັບມັນກໍໄດ້ແລ້ວ. ແຕ່ວ່າຫ້ອຍຂາຍນຳທາງກໍເບິດເລີຍເນາະ. ແມ່ນ ເພາະວ່າໄມ້ເມ້ວກໍຍັງຄົບເດ້. ໂດຍ. ບໍ່ມີໃຜກ້າ ແມ່ນ ບໍ່ມີນະ ບໍ່ມີກ້າເລີຍນະ. ມີແຕ່ສວນໄຮ່ເນາະ. ສວນໄຮ່ບໍ່ໄດ້ຖາງເດ້ ບໍ່ເພິ່ງເອີຍ. ຂ້ອຍເຄີຍເຂົ້າໄປເທື່ອໜຶ່ງຕອນນະ ໄປກັບລຸງໃຫຍ່ນີ້ແຫຼະ ຫຼົງເຂົ້າໄປໃນປ່າ ດົງອັນໃດກໍເອີ້ນຫຍັງກໍ ດົງບ້ານຊົງນີ້ບໍ່ ດົງຄຳແສນ. ບໍ່ ແຕ່ວ່າທີ່ເຂົາເຮັດໄຮ່ນີ້ຄືມັນນອກແລ້ວ. ແມ່ນ ນອກ ນອກແລ້ວ. ເພາະວ່າຢູ່ຫັ້ນ ມັນຢູ່ນາເຂົາ ມັນບໍ່ມີໃຜກ້າເຮັດແລ້ວ. ມັນບໍ່ເປັນດິນສະຫງວນ. ຂ້າງນາເຂົາເຈົ້າ. ແມ່ນ. ທະລຸອອກຈາກກັນ ກໍຊິອອກມາໄດ້ເດ້ ກໍໄດ້ຍິນສຽງກັນຈັກ ສຽງກັນຈົນໄຖນີ້ແຫຼະ. ຂີ່ລົດເຂົ້າໄປແລ້ວກໍ ລົງ ຍັງຄົບເລີຍ. ຕົ້ນຢາງ ຕົ້ນຢາງ ຕົ້ນຢາງນີ້ ໂອ້ຍ ສາມຄົນໂອບ ສີ່ຄົນໂອບ ໂອ້ ຍັງເຫຼືອຫຼາຍເດ້ຢູ່ຫັ້ນ ເພາະວ່າມັນເປັນປ່າສະຫງວນ ເຂົາເຈົ້າບໍ່ໃຫ້ເຮັດຫຍັງ ພວກໄມ້ບ່າ ພວກໄມ້ຫຍັງ ໄມ້ອັນນີ້ນີ້ ໂອ້ ຫຼາຍ. ມັນມີແຕ່ມັນກົ່ນຖິ້ມໄປຊື່ແລ້ວ ມັນກົ່ນຖິ້ມ ແລ້ວກໍມັນດອກມັນຫຍັງນີ້ກໍຕົ້ນໄມ້ຂຶ້ນໄປແທນ ມີຫຼາຍຢູ່. ເອົາ ຊັ້ນພີ່ນ້ອງເອີຍເນາະ ພໍຫອມປາກຫອມຄໍ ແລ້ວກໍ ໂດຍ ມາກະ ເຮົາຊິນີ້ແຫຼະ ກະ ກິນເຂົ້າກິນນ້ຳນຳກັນນີ້ແຫຼະ ມາກະມາ ມື້ຊື້ໝໍ້ໜຶ້ງໝໍ້ແກງມາ ປະກອບສ່ວນ ໂດຍ ກັນ ແລ້ວ ວ່າຊິ ຄັນມາເມືອບ້ານກໍຊິເອົາຂຶ້ນມາຢູ່ເຮືອນໝົດແຫຼະ ເພາະວ່າມັນຈັ່ງປະຢັດແດ່. ເອົາເຕົາຫຍັງມາ ໃສ່ລົດມາ ໃສ່ຊື້ ບໍ່ເປັນຫຍັງ ຂ້ອຍກວດໄດ້ຢູ່ບໍ່ຈັນ ມີຢູ່ ໄມ້ກວດ ກວດອອກເລີຍ ມີຢູ່ ສີຂາວໄວ້ໜ້ອຍເນາະ. ໂດຍ. ໂອ້ ປະຢັດໄດ້ ຊື້ ເອົາ ແມ່ນ ເອົາອີ່ຫຼີ 30 ນີ້ກິນສາມຄົນບໍ່ໄດ້ອີ່ມເດ້ ບໍ່ດີເນາະ ບໍ່ອີ່ມເດ້ ກິນມາ ຕິບເຂົ້າກັບພາຍໄປລົດໂລດ. ມາເຖິງຂັ້ນນີ້ແລ້ວເຮີ້ຍ ທີມງານເຮົາເນາະ. ເອົາ ມັນດີເດ້ ດີເດ້ ມັນ ຫຼາຍປີໄດ້ສີເຂົ້າມາກິນແຕ່ບ້ານນີ້ ເຄີຍເຫັນ ຄືບໍ່ເຄີຍເນາະ ອາຈານ ເຮົາໄປວະນີ້ ຄືຕົວມີແຕ່ວ່າສີເຂົ້າມາໃຫ້ຄົນ ມີສີເຂົ້າມາໃຫ້ຕົວເອງບາດ ຕໍ່ໄປເຫັນເມຍຕຳແຈ່ວມັນພົ້ນມາກິນໄດ້ນີ້ແຫຼະ ພາຍຂ້ອງຄໍຫັ້ນແຫຼະ ມັນຄືໄປລ້ຽງງົວລ້ຽງຄວາຍສະໄໝກ່ອນຫັ້ນແຫຼະ. ຄັນເຮົາບໍ່ເຮັດແບບນັ້ນຢູ່ບໍ່ໄດ້ເດ້. ແມ່ນພີ່ນ້ອງ ແມ່ນບໍ່ລະ ຄື ມັນຢູ່ບໍ່ໄດ້. ຄືໃຫ້ພີ່ນ້ອງຄິດພາບເບິ່ງເດີ ຄິດພາບເບິ່ງ ສົມມຸດວ່າເງິນເດືອນແຕ່ກ່ອນນະ ຖ້າເຮົານີ້ໄດ້ຈາກ 100% ຫຼຸດລົງມາ ບໍ່ແມ່ນເຄິ່ງໜຶ່ງນະ ເຫຼືອ 30% ຕອນນີ້ ເຫຼືອ 25 ຊ້ຳ 25 ຊ້ຳ ເຮົາຕີສູງໄປຊະ ຕົກຫຼາຍ ຫຼັງຈາກທີ່ເຮົາເຄີຍໄດ້ແຕ່ກ່ອນ ໄດ້ເປັນຮ້ອຍຊະ 100% ເນາະ ແມ່ນ 100% ນະ ຫຼຸດລົງມາ ຫຼຸດລົງມາເຫຼືອ 25 30 ກໍບໍ່ໄດ້ 30 ກໍບໍ່ໄດ້ນະ ເວົ້າອີ່ບໍ່ໄດ້ 30 ນະ ເອົາຄັກນະ. ຄືແຕ່ກ່ອນນະ ເຮົາກະເວົ້າງ່າຍ ຄືເຮົາພໍໄດ້ແດ່ ເຮົາໃຊ້ເງິນໃຊ້ຄຳມັນກະສະດວກແດ່. ໂດຍ. ເຊົ່າຫ້ອງພັກຫ້ອງຫຍັງ ເຮົາຮູ້ຢູ່ວ່າມັນຫຼາຍ ແຕ່ວ່າເຮົາກະບໍ່ເຖິງກັບວ່າຊີຣຽສນະ ບໍ່ເຖິງກັບວ່າແບບນັ່ງເກົາ ແມ່ນ ແບບນີ້ນະ ແຕ່ວ່າອັນນີ້ມັນເຖິງຈຸດນັ້ນແລ້ວ. ເອົາເນາະລຸງ ເອົາອີ່ຫຼີ ມັນເຖິງຈຸດທີ່ມັນນັ່ງເກົາຫົວແລ້ວ ເອົາເງິນໄວ້ໃຊ້ເຊົ່າຫ້ອງ ມັນເຖິງຈຸດນັ້ນ. ຂ້ອຍອຸກໃຈແຕ່ລະມື້ເດ້ ວ່າຈະ ຂ້ອຍອຸກໃຈຕົງທີ່ແບບວ່າ ເຮົານອນຜ່ານໄປ ຜ່ານໄປຄືມື້ແລງນີ້ເນາະ. ໂດຍ. ມື້ອື່ນຕ້ອງຫາມາຈ່າຍເຂົາອີກເລີຍນະ. ແມ່ນ ບາງເທື່ອບັດເງິນເຮົາບໍ່ມີ ບັດຂະໜາດຂະມັງຫັ້ນນະ ເຮົາບໍ່ມີເງິນກິນເຂົ້າ ບາງເທື່ອເຮົາອົດໄປຄາບໜຶ່ງເວັນ ໂດຍ ກໍຍັງໄດ້ຕິ. ໂດຍ ອັນນີ້ມັນອົດບໍ່ໄດ້ ອົດບໍ່ໄດ້ເດ້. ມັນ ໂອ້ ນັ້ນ ຖາມເບິ່ງແດ່ວ່າເພິ່ງຢູ່ຊັ້ນໃດ. ດີແລ້ວ ດີແລ້ວ. ໂດຍ ໂອ້ ດີ ດີ. ອັນນີ້ໃຄແນ່ ແບບວ່າໃຜໝູ່ພວກບໍ່ ມັນຄືສົມມຸດວ່າບໍ່ມີກໍມານອນນຳກັນຫັ້ນນະ. ໂດຍ. ຄັນເວົ້າງ່າຍວ່າ ຂ້ອຍເຊື່ອວ່າທຸກຄົນຮັບໄດ້ນະ ນອນແບບນີ້ນະເນາະ ບໍ່ຕຽງເນາະ. ແມ່ນ ໂອ້ຍ ມັນຊິກາຍຊິວ່າຮັບໄດ້ ເຮົາກໍເຄີຍນອນແບບນີ້ມາບໍ່ໄດ້ ສ່ຳນີ້ສຸດແລ້ວ. ນອນຢູ່ໃສກໍໄດ້ ມີແຕ່ວ່າຊື້ເສື່ອຊື້ໝອນມາໄວ້ ຖິ້ມໄວ້ແຫຼະ. ມັນຫຼາຍໂລ ຊີຣຽສກັບພຸ້ນ ລົງອັນປຸກຕູບອັນຫ້ອງໄປ ລຽງກັນຢູ່ພຸ້ນ. ເອົາຄັກ ເປັນຫຍັງນະ ມີແຕ່ວ່າມາຢູ່ຫຼາຍຄົນ ໄດ້ທຳຄວາມສະອາດ ເກັບໄມ້ເກັບຕອກ ແມ່ນ ມ້າງອອກແລ້ວກໍ ແມ່ນ ມຸງສັງກະສີໃສ່ໄມ້ນອນຢູ່. ໂດຍ ຄັນວ່າໃຜດຸກໍຊື້ປີ້ງຈີນປີ້ງເກີນມາປີ້ງຂາຍກໍໄດ້. ຄຸ້ມຄອບຄຸ້ມຄົວບໍ່ໄດ້ມີຫຍັງເນາະ. ໂອ້ຍ ບໍ່ດີ ແນະນຳໃຫ້ເຈົ້າຂາຍລາບຊະ ເປີດຮ້ານຂາຍລາບຊະໄປ. ມັນກໍຊິບໍ່ໄດ້ໄປຖ່າຍຄລິບອີກແລ້ວ. ອັນນ່ະເຮີ້ຍ ລົງໄປເດີ ລົງໄປນີ້ ແລ້ວກໍລາງເທື່ອຍາມນີ້ມີຫຍັງ ໝາກໂມໝາກແຕງເອົາຂຶ້ນມານີ້ ໂດຍ ເອົາເຕັນມາຂາຍນະ. ເອົາ ເຈົ້າກໍໃຫ້ຄົນຜູ້ໃດ ສົມມຸດວ່າຜູ້ທີ່ເຮົາໄປຊ່ອຍເຫຼືອນັ້ນ ເພິ່ນບໍ່ມີງານເຮັດ. ເອົ້າ ລຸງ ມານັ່ງເຝົ້າຂາຍໃຫ້ນີ້. ເຮົາກໍໃຫ້ເພິ່ນ. ບໍ່ ເພິ່ນເວົ້າລາວບໍ່ເປັນຜູ້ຍິງ. ບໍ່ເນາະ ອັນນີ້ແມ່ນໄອເດຍທີ່ວ່າ ເອົາອີ່ຫຼີນັ້ນ ເຈົ້າວ່າເນາະລຸງ ແກ່ໝາກໂມມາເຕັມລົດນີ້ ໃຫ້ເຂົານັ່ງຂາຍນີ້ ແລ້ວໃຫ້ເຂົາ. ແມ່ນ. ເຮົາກໍໄດ້ເງິນຄ່າເຊົ່າບ້ານໄປນຳ. ກໍໄດ້ນະ ເວົ້າເຖິງວ່າ ຄືເຮົາເອົາຕາມລະດູການເນາະ. ແມ່ນໆ. ກາຍບໍ່ໄດ້ກຳໄລ ເອົາບໍ່ເອົາ ໂອ້ຍ ກຳໄລໝາກພັນໝາກ ມັນຍາກເຂົາບໍ່ແສນ ບໍ່ໄດ້ຫຍັງ ບໍ່ໄດ້ຫຍັງ. ເຂົ້າຊີ້ນຕົວເອງບໍ່? ບໍ່ ຢາກປະຢັດຫຼາຍໄດ້. ບໍ່ ຄືແບບວ່າ ສົມມຸດວ່າ ຄືແບບວ່າ ບໍ່ ຄັນຊິເນົ່າໄວປານນັ້ນ ໝາກໂມ ດູນີ້ ຂ້ອຍວ່າເຮົາຖາງເປັນແປນແລ້ວນະ ໄດ້ ຂາຍປີ້ງຈີນກໍໄດ້ນະ ຍາມມື້ແລງອະນະ ຂາຍປີ້ງຈີນປີ້ງຫຍັງກໍໄດ້ ແບບວ່າ ຄືແບບວ່າເຮົາອັນນີ້ນະ ເພາະວ່າແຖວໆນີ້ນະ ມັນຄົນຜ່ານຫຼາຍ ຮ້ານໝູກະທະຢູ່ໃກ້ໆນີ້ເດ້ ຕິດກັນເລີຍ ຮ້ານໝູກະທະກໍໄດ້. ໂອ້ ຄັກ ໆ ຮ້ານໝູກະທະກໍຕິດໆກັນເລີຍ ກັບ ຄັນພໍດີແລ້ວນີ້ ໄປທາງນອກຫຍັງ ຊື້ກ້ານພອຍກ້ານຫຍັງ ມັນຫຍັງກະຕາກະບົງຊ່ອຍເພິ່ນມາຫ້ອຍຂາຍ. ເອົາອີ່ຫຼີ ປຸກຮ້ານໄວ້ອັນໜຶ່ງຫ້ອຍໄປ ເຮົາກໍຂາຍເນາະ ຂາຍຖືກໆເອົາ. ໂດຍ. ຄິດໄປແລ້ວ ມັນສຸດແລ້ວເດ້ພີ່ນ້ອງເອີຍ ມັນເປັນຄວາມເອົາຕົວລອດເນາະ ເຮົາກໍປ່ວງມາເລື້ອຍໆ ເຮັດເດ້ຊະ. ຄືອັນນີ້ນີ້ທີ່ມາເຊົ່າບ້ານນີ້ກໍຍ້ອນວ່າເພື່ອຄວາມຢູ່ລອດນັ້ນແຫຼະ. ແມ່ນ ເພື່ອຄວາມຢູ່ລອດນັ້ນແຫຼະນີ້ນະ. ໂດຍ ມັນສິ້ນເດືອນມັນຈັກໄດ້ອັນນົມລູກ ໂດຍ ຈັກໄດ້ເພິ່ນລູກ ຈັກຫຍັງບາດນີ້ ມັນ ມັນຫຼາຍຢ່າງຫຼາຍແນວ ຄ່າກິນຄ່າຢາກປາກທ້ອງ ໂອ້ຍ ເນາະ ມາຈັກຊິໄດ້ຄ່ານົມລູກຢູ່ບໍ່ ມັນແຮງອີ່ຫຼີ ໄດ້ຍິນແຕ່ເວົ້າເລື້ອຍເລີຍ ເຈີກັນຍາມໃດກໍເວົ້າເລື້ອຍໆ ໂອ້ ມັນແຮງອີ່ຫຼີ ວັນສາເລີຍ ຈັກວ່າເຫຼືອ 15 ເປີເຊັນຈັກອັນນີ້ ຍັງຍາກເຫຼືອ 15 ນີ້. ໂອ້ ລຸງຢູ່ 25 ເຈົ້າອັນ 10 ເປີເຊັນ ຕັ້ງແຮງນີ້ ຕາຍເຮີ້ຍ ໂອ້ ລູກຍັງກິນນົມຫຼາຍບັດນີ້ ໜັກອີ່ຫຼີ. ດຽວເຂົາບໍ່ໄດ້ຈັກນຳເຮົາເດີ. ບໍ່ແລ້ວ ບອກໃຫ້ຢາກະຫຶວ່າ ເຂົາບໍ່ໄດ້ຈັກວ່າເຮົາມີບໍ່ມີແນ່ເນາະ. ນົມກໍນົມກິນມື້ລະຫົກກ່ອງວ່າຕິ. ຜົວອີກນີ້ ອໍ ກໍອັນລູກສາວກໍອັນຜູ້ນ້ອຍຫັ້ນ ເຈນນີ້ຫັ້ນ ເບິດມື້ສອງແພັກ ສາມແພັກ ມື້ໜຶ່ງ ສາມແພັກເດ້ ສາມແພັກ ເບິ່ງຕົວກໍໂຕກວ່າກິນ ຄືວ່າໂຕ ແມ່ນ ເຂົາບໍ່ຈັກດອກພີ່ນ້ອງເອີຍ ວ່າເຮົາພໍ່ນີ້ມີຫຼືບໍ່ມີ ບໍ່ຈັກນະ ເຂົາກໍຄືເດັກນ້ອຍ ຮອດເວລາຢາກກໍແມ່ນໂລດຕິ. ແມ່ນ ຢາກກໍ ໂອ້ ນອນ ນັ້ນແຫຼະ ເຮົາຕ້ອງດີ້ນລົນນັ້ນແຫຼະ ພີ່ນ້ອງເອີຍເນາະ ປະມານນີ້. ເອົາ ມີແຕ່ແນວນັ້ນແຫຼະ ເວົ້າຫຼາຍກໍມັນຊິຍືດຊິຍາວ ມີແຕ່ ໂດຍ ດຽວຂໍໂຕນັ່ງຫຼິ້ນນຳໝູ່ນຳພວກຈັກເລັກຈັກໜ້ອຍ ກໍມາຫຼັບມານອນ ພີ່ນ້ອງເອີຍ ມື້ອື່ນກໍ ໄດ້ແລ້ວ ບຸນໄດ້ລອດໄປຫຼາຍມື້ເຕີບ ເນາະ ເຮົາໄປກອບສ່ວນນີ້ກະ ອັນນີ້ເນາະ ຂອງແພັກແສນປາຍ ມັນໄດ້ແສນກວ່າເນາະ. ໂອ້ ຂອງດີສຸດເລີຍ ສາມແມ່ຄົວ ໂດຍ ຕະກີ້ຂອງບໍ່ຕຽງດີສຸດ ແຕ່ວ່າເຈັງແລ້ວ ມັນດີເລີຍ ຂາຍບໍ່ອອກ. ບໍ່ແມ່ນຫຍັງ ໃຜກໍມີແຕ່ຢາກຂໍ ມີແຕ່ຢາກຊິມ ຂໍກິນ ໂອ້ ມີແຕ່ຂໍຊິມ ນັ້ນແຫຼະ ຄືບໍ່ຕຽງເອົາມາຕອນນັ້ນກະບໍ່ແມ່ນວ່າບໍ່ໄດ້ແລ້ວກຳໄລ ພີ່ນ້ອງ ເຮົາໄລ່ເຫັນແລ້ວມັນກະໄດ້ພ້ອມຫັ້ນແຫຼະ ຂາຍກະດີ ກະອຸດໜູນກັນຫຼາຍ FC ກະ ແຕ່ວ່າເປັນນຳເຮົາເອງ ເຮົາໃຈບໍ່ແຂງພໍແຫຼະ ໂດຍ ຜູ້ນັ້ນອັນນີ້ນະ ນີ້ ແມ່ນ ນີ້ມັນກໍເລີຍ ມັນກຳໄລມັນຢູ່ ກັບ ແມ່ນ ມັນເປັນນຳນິໄສຂອງເຮົາ ແມ່ນ ແມ່ນ ເຮົາເຄີຍແບບນີ້ນະ ເຈົ້າກໍຮູ້ ແບບເຮົາແບບດຽວກັນ ໂດຍ ແບບວ່າເຮົາເຄີຍແບບນີ້ ເອົ້າ ລາງເທື່ອເອົາ ວ່າຊິເອົາຕິດລົດໄປຊື້ ອັນ ເອົາຕິດລົດໄປ ອັນວ່າເຜື່ອນະ ໂດຍ ໂດຍ ເຜື່ອມີຄົນຊື້ ເຜື່ອມີ FC ຢາກອຸດໜູນ ລັງສອງລັງນະ ຕິດຫຼັງລົດເດ້ ແຕ່ກ່ອນເດ້ ໂດຍ ໂດຍ ບໍ່ມີຜູ້ຊື້ຈັກຄົນ ເບິດຄືເກົ່າ ບັດມື້ເຮືອນນະເບິດ ອັນສອງສາມແກັດນະ ພີ່ນ້ອງເອີຍ. ຄັນວ່າເພິ່ນວ່າມາຫ້າຄົນກໍຂໍຊິມຫ້າຄົນເນາະ ແມ່ນ ເທື່ອອີ່ຫຼີຖ່າຍຄລິບຄລິບໜຶ່ງ ເພິ່ນຂໍຊິມຫ້າຄົນ ພະເຈົ້າບັດຊິປະຕິເສດບັດບໍ່ຄື ບັດນີ້ນະ ມັນກໍເລີຍແບບວ່າ ບໍ່ຕຽງເຄີຍໃຫ້ ຕັດບັນຫາວ່າ ຈຸດເອົາມາກ່ອນ ແຕ່ວ່າບໍ່ຕຽງເອົາມາມື້ໃດກໍໄດ້ ເພາະວ່າອີ່ຫຍັງເນີ້ຍ ມັນມີຄົບທຸກຢ່າງແລ້ວ ພີ່ນ້ອງ ເປັນແບຣນເປັນຫຍັງຂຶ້ນຄົບທຸກຢ່າງເນາະ ມີໃບອະນຸຍາດຄັກແນ່ເດ້ ມີ ອຢ ອີ່ຫຍັງຖືກຕ້ອງ ແຕ່ວ່າເຮົາກໍພັກກ່ອນ ໂຈະໆໄວ້ກ່ອນ. ເອົາ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ຈັ່ງໃດກໍຝາກບ້ານໃໝ່ນີ້ເດີພີ່ນ້ອງເອີຍ ບ້ານໃໝ່ທີມງານ ໂດຍ ຜູ້ໃດມີຕູ້ເຢັນຂີ້ຮ້າງຂີ້ຫຍັງກໍໂຍນມາທາງນີ້ແດ່ ພໍໄດ້ແຊ່ນ້ຳເຢັນກິນໄດ້ ມັນຮ້ອນໄດ໋ນີ້ເນາະ ໂດຍ ຈັກໜ້ອຍເດືອນ 4 ເດືອນ 5 ມີນາເມສານີ້ ໂອ້ຍ ເຈົ້າມາເຈົ້າຈະທ້ວງຂ້ອຍໄດ້ວ່ານ້ຳເຢັນມີບໍ່ລຸງເພີ່ມ ຢ່າ ແລ້ວຈະມາຖາມເບິ່ງກີ້ນີ້ ໃສແຕ່ເກົ່າມາຢ້ຽມເຮືອນຢ້ຽມຊານ ມີນ້ຳເຢັນຕ້ອນເດ້ເນາະ ແລ້ວກໍຍົກມາເບິດຕູ້ເລີຍກິນນີ້ເນາະ. ຕູ້ຂຽວ ຕູ້ຫາເກັບເອົາໄດ້ ເກັບເອົາຮິມໜອງຈັກ ຖືກທາງຍາວເລີຍ ວ່າຢູ່ເລີຍນີ້ ກໍມາກິນນຳກ່ອນເລີຍ. ໂອ້ຍ ຂໍອະນຸຍາດໄດ້ໝົດ ໄດ້ໝົດ ໃສ່ແກ້ວນ້ຳແພັກນະວະ. ໂອ້ຍ ດຽວ ໃສ່ເນາະ ຂ້ອຍລ້າງໃສ່ຫັ້ນຢູ່ຈັກເມື່ອກີ້ ບໍ່ບຸນບໍ່? ບໍ່ເປັນຫຍັງເນາະ ໃສ່ຕົວນີ້ ໃສ່ຕົວນີ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເບິດທຸກຜູ້ທຸກຄົນ ມຸກຂອບໃຈຫຼາຍໆເດີ ໂດຍ ພີ່ນ້ອງເດີ. ຝາກອັນເປັນກຳລັງໃຈໃຫ້ແຕ່ເຮົາແດ່ຄືເກົ່າ ໂດຍ ຊິວິວຊິຕົກຊິຂຶ້ນ ໂດຍ ເຮົາກໍໄປຄືເກົ່າເດີພີ່ນ້ອງເອີຍ ໂດຍ ເພາະວ່ານີ້ມັນຄືອຸດົມການຂອງເຮົາເນາະ ອຸດົມການຂອງເຮົາທີ່ເຮົາເວົ້າກັນໄວ້ວ່າຢາກຊ່ອຍ ຢາກເຮັດ ຢາກໄປແນວທາງນີ້ ເຖິງວິວຊິຂຶ້ນຫຼືບໍ່ຂຶ້ນ ເຮົາກໍບໍ່ໄດ້ເຄີຍຮຽກຮ້ອງ ບໍ່ໄດ້ເຄີຍຂໍເງິນຂໍຄຳວ່າ ນຳຜູ້ນັ້ນຜູ້ນີ້ FC ແບບຊ່ອຍຂ້ອຍແດ່ ເງິນນ້ຳມັນລົດຂ້ອຍບໍ່ໄຫວແລ້ວ ບໍ່ເຄີຍ ທີມງານເຮົາ ໂດຍ ແລ້ວແຕ່ວ່າຜູ້ໃດຜູ້ເພິ່ນຄິດເຫັນໃຈເພິ່ນເອົາໃຫ້ ອັນນີ້ເຮົາກໍນ້ອມຮັບພີ່ນ້ອງເອີຍ ແຕ່ວ່າເຮົາບໍ່ເອີ່ຍປາກຂໍແນ່ນອນ ເພາະວ່າມັນເປັນກົດຂອງທາງທີມງານ ບ່າວຕຽງທອງນີ້ຫ້າມຂໍ ຂໍໄປໃຫ້ຄົນອື່ນນະຂໍໄດ້ເນາະ ຂໍເຂົ້າຂໍນ້ຳໄປໃຫ້ຄົນອື່ນນະໄດ້ ແຕ່ວ່າຂໍມາໃຫ້ເຮົາເອງນີ້ ມັນອາດຈະບໍ່ຜິດ ແຕ່ວ່າມັນອາດຈະ ມັນບໍ່ງາມໃນສາຍຕາຂອງຄົນທົ່ວໄປ ພີ່ນ້ອງເອີຍ ດຽວເພິ່ນຊິຄິດວ່າເຮົາໄປເຮັດນູ້ນນີ້ນີ້ນະ ຫວັງເພື່ອສິ່ງນັ້ນສິ່ງນີ້ ເຊິ່ງເຮົາບໍ່ໄດ້ເຄີຍຄິດແບບນັ້ນເນາະ ສິ່ງຕົວນັ້ນນະມັນເປັນຜົນພອຍໄດ້ ເງິນໂຄສະນາຢູທູບນີ້ກໍຄືກັນ ເປັນຜົນພອຍໄດ້ທີ່ເຮົາກະທຳກັນຂຶ້ນມາ ແລ້ວກໍຊິໄດ້ໜ້ອຍໄດ້ຫຼາຍ ເຮົາກໍບໍ່ໄດ້ວ່າ ບໍ່ໄດ້ເຄີຍຈົ່ມ ບໍ່ໄດ້ເຄີຍບົ່ນ ຈົນເຖົ້າປາກົດຂຶ້ນຄືມື້ນີ້ກະ ລຸງເຮີມກໍເຮັດເອງນີ້ ແຕ່ລາວກໍບໍ່ໄດ້ເຄີຍ ໂດຍ ໂອ້ຍ ພີ່ນ້ອງເອີຍ ຂໍເງິນແດ່ ເງິນບໍ່ໄຫວແລ້ວ ເຕີມນ້ຳມັນ ກໍບໍ່ໄດ້ວ່າ ແຕ່ວ່າ ໂດຍ ເຮົາກໍເຮັດໄປເອງຊີ້ແຫຼະເນາະ ແມ່ນ ໄປຫາ ຄືເພື່ອຄວາມຢູ່ລອດເຮົາ ເພື່ອຄວາມຢູ່ລອດເຮົາ ແມ່ນ ມັນຈຸດນີ້ອີ່ຫຼີ ເຖິງມາຈຸດນີ້ແລ້ວ ໂດຍ ພີ່ນ້ອງເອີຍ ແຕ່ວ່າເຮົາກໍບໍ່ໄດ້ເອີ່ຍປາກ ບໍ່ໄດ້ໂບກເວກໂວຍວາຍ ບໍ່ໄດ້ແບບວ່ານັ້ນນີ້ນະ ດຽວຊິວ່າພີ່ນ້ອງທີ່ວ່າ ມຸມມອງຂອງພີ່ນ້ອງ FC ເບິດທຸກຜູ້ທຸກຄົນນີ້ ເບິ່ງອາດຈະທີມງານບ່າວຕຽງທອງຄືປົກກະຕິ ໄປຊ່ອຍຄົນປົກກະຕິຄືເກົ່າ ແຕ່ວ່າມັນບໍ່ປົກກະຕິ ພີ່ນ້ອງ ຄືປົກກະຕິຄືມັນແບບວ່າ ກໍຍັງໄປຄືເກົ່າແຫຼະ ແມ່ນ ປົກກະຕິນະ ເງິນຄຳຂອງເຮົານະ ມັນລ່ອຍຫຼໍແລ້ວ ແບບພາຍໃນຂອງເຮົານີ້ນະ ໂດຍ ມັນບໍ່ປົກກະຕິແລ້ວ ແບບວ່າບາງທີເຮົາກໍຄິດທໍ້ຄິດເສົ້າ ມັນບໍ່ໄຫວ ບາງເທື່ອມັນເງິນຊິເຕີມນ້ຳມັນລົດກໍບໍ່ມີ ອີ່ຫຍັງກໍມັນແບບ ໂດຍ ຂາດດຸນໄປເບິດຫັ້ນນະພີ່ນ້ອງ ແຕ່ວ່າເຮົາກໍພະຍາຍາມທຳໂຕໃຫ້ປົກກະຕິ ໄປຊ່ອຍຄົນປົກກະຕິ ບໍ່ເຄີຍບົ່ນ ບໍ່ເຄີຍຈົ່ມ ນີ້ຄືອຸດົມການຂອງແຕ່ເຮົາເວົ້າກັນໄວ້ວ່າ ຊ່ອຍດ້ວຍຄວາມບໍລິສຸດໃຈ ບໍ່ໄດ້ຫວັງຜົນຕອບແທນຫຍັງເນາະ ມີແຕ່ຜູ້ໃດທີ່ວ່າຢາກເປັນກຳລັງໃຈໃຫ້ເຮົາ ບໍ່ມີເງິນມີຄຳກໍຊ່ອຍເບິ່ງໂຄສະນາໃຫ້ເຮົາ ນີ້ກໍເປັນບຸນເປັນກຸສົນສຸດແລ້ວ ໂດຍ ເນາະພີ່ນ້ອງເນາະ ກໍຖືວ່າຊ່ອຍເຮົາຄືກັນເດີພີ່ນ້ອງເອີຍ ກໍຝາກໄວ້ສ່ຳນັ້ນແຫຼະເນາະ ດຽວນັ່ງຫຼິ້ນນຳໝູ່ຈັກເລັກຈັກໜ້ອຍ ກໍຂໍໂຕໄປຫຼັບໄປນອນກ່ອນພີ່ນ້ອງເອີຍ ຈັ່ງໃດກໍຂໍມຸກຂອບໃຈຄືເກົ່າເດີພີ່ນ້ອງເອີຍ FC ເບິດທຸກຜູ້ທຸກຄົນທີ່ ຂອບຄຸນຫຼາຍ ໆ ບໍ່ປະບໍ່ຖິ້ມທາງທີມງານເຮົາ ບໍ່ວ່າຊິຂຶ້ນເໜືອລ່ອງໃຕ້ ບໍ່ວ່າຊິໄປໃສກໍຕິດຕາມເນາະ ໃຫ້ກຳລັງໃຈໂດຍຕະຫຼອດ ຂໍມຸກຂອບໃຈຫຼາຍໆ ບໍ່ຕຽງກໍໃນທີມງານກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຳຂໍມຸກຂອບໃຈ ອວຍໄຊໃຫ້ພອນໃຫ້ພໍ່ແມ່ພີ່ນ້ອງເບິດສູ່ຄູ່ທຸກຄົນ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ໃຫ້ລ່ຳໃຫ້ລວຍ ເດີນທາງໄປທາງໃດກໍຕະຫຼອດປອດໄພເດີ ຂໍມຸກຂອບໃຈຫຼາຍໆເນາະ ສາທຸ ສາທຸ ໂດຍ ໄປ ນັ່ງເກັບໃນໝາກຕາເວັນຈັກໜ້ອຍກໍກັບແລ້ວ ຍັງພໍໄດ້ເດ້ ໂດຍ ຍັງຢູ່ໄດ້ເຄິ່ງໜ່ວຍນີ້